ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຊົມລາຍການຂ່າວຢູ່ໃນຂະນະນີ້. ລາຍການທີ່ທ່ານຊົມຢູ່ໃນຂະນະນີ້ແມ່ນລາຍການຮ້ອງວ່າ ເຈາະບັນຫາຊອກຫາທາງອອກ ເປັນລາຍການນຳສະເໜີຂ່າວ ແລະ ວິຈານຂ່າວກ່ຽວກັບຢູ່ໃນ ສປປ ລາວ ຜືນແຜ່ນດິນບ້ານເກີດເມືອງນອນຂອງຄົນລາວຂອງພວກເຮົາ. ໃນສັບປະດານີ້ ພວກເຮົາກໍໄດ້ມີໂອກາດກັບຄືນມາພົບກັບທ່ານຜູ້ຊົມທາງບ້ານອີກເຊັ່ນເຄີຍ ຕາມທີ່ໃຫ້ຄຳໝັ້ນສັນຍາໄວ້. ທາງຄະນະຂອງເຮົາກໍມີຄະນະຈັດທຳນຳກັນສາມຄົນ ມີຂ້າພະເຈົ້າເອງ ວັນລັງ ຄຳສຸກ ຈາກພອດແລນ ໂອເຣກອນ ແລະ ທ່ານໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ ແລະ ທ່ານຈັນຊີ ມະນີວັນ ຈາກເມືອງຣັອກກິງແຮມ ລັດນອດຄາໂຣໄລນາ. ເປັນການໃຫ້ກຽດ ແລະ ກະຖາມສະບາຍດີທ່ານຜູ້ຕິດຕາມ ຫຼື ແຟນຄລັບຂອງພວກເຮົາ. ຂໍເຊີນທ່ານທັງສອງຖາມສະບາຍດີແຟນຄລັບຂອງພວກເຮົາຊະ. ຂໍເຊີນ. ກໍຂໍສະບາຍດີທ່ານວັນລັງ ຄຳສຸກເນາະ ແລ້ວກໍທ່ານຈັນຊີ ມະນີວັນ ແລ້ວກໍພ້ອມສະມາຊິກຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ແລ້ວກໍພໍ່ແມ່ພີ່ນ້ອງຜູ້ຮັບຊົມຮັບຟັງໃນລາຍການຂອງເຮົາເນາະ. ມື້ນີ້ເຮົາກໍກັບຄືນມາອີກໃນລາຍການເຈາະບັນຫາຊອກຫາທາງອອກປະຈຳອາທິດເນາະ. ເອົາ ກ່ອນຈະເຂົ້າລາຍການນີ້ກໍຂໍເຊີນທ່ານຈັນຊີຖາມສະບາຍດີພໍ່ແມ່ພີ່ນ້ອງລາວກ່ອນ. ເອົາ ຂໍເຊີນທ່ານຈັນຊີເດີ. ຂໍຂອບໃຈ. ກ່ອນອື່ນກໍຂໍຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕຈາກສະຫະລັດອາເມລິກາ. ສະບາຍດີທ່ານໄມໂກ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງໃນປະເທດລາວ ແລະ ຢູ່ທົ່ວມຸມໂລກນີ້ ທີ່ວ່າພວກເຮົາກໍເຄີຍສົ່ງຂ່າວໃຫ້ພວກທ່ານ ແລະ ກໍຖາມຂ່າວທຸກໆຂອງພໍ່ແມ່ພີ່ນ້ອງລາວຢູ່ໃນປະເທດ ແລະ ຢູ່ທົ່ວມຸມໂລກນີ້ ດ້ວຍຄວາມເປັນຫ່ວງເປັນໃຍຂອງພວກເຮົາ ແລ້ວກະເຮົາກະມີຂ່າວອອກມາສູ່ສາຍຕາພໍ່ແມ່ພີ່ນ້ອງ ແລ້ວກໍຂໍເຊີນຕິດຕາມຮັບຟັງລາຍການຂອງພວກເຮົາຕໍ່ໄປ. ຂໍຂອບໃຈ. ທ່ານຜູ້ຊົມ ແລະ ຕິດຕາມລາຍການພວກເຮົາທີ່ເຄົາລົບຮັກ, ລາຍການເຈາະບັນຫາຊອກຫາທາງອອກ ແມ່ນໄດ້ຮັບການສະໜັບສະໜູນຈາກອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ໂດຍແມ່ນສະມາຊິກຂອງເຮົາທຸກໆຄົນໃຫ້ການສະໜັບສະໜູນອຸ້ມຊູມາຕະຫຼອດ. ມື້ນີ້ກໍເຊັ່ນເຄີຍ ພວກເຮົາກໍກັບມາໃນໂໝດເກົ່າ ໃນບັນຍາກາດອັນເກົ່າ. ໃນມື້ນີ້ແມ່ນພວກເຮົາໄດ້ປຶກສາກັນແລ້ວ ແລ້ວກໍຈະນຳເອົາຂ່າວມາວິຈານກັນ ຊຶ່ງເປັນຂ່າວທີ່ວ່າສຳຄັນ ທີ່ອອກເປັນສ້າງກະແສຢູ່ໃນສັງຄົມ. ເຮົາເບິ່ງກັນຢູ່ໃນຢູທູບບໍ ຢູ່ໃນຜືນແຜ່ນດິນລາວກໍເຊັ່ນດຽວກັນ ກ່ຽວກັບເລື່ອງທີ່ວ່າ ອັນນ່າ ສປປ ລາວ ໄດ້ຮ່ວມມືກັບຫວຽດນາມ ເຮັດບັດປະຊາຊົນ ມີລັກສະນະເບື້ອງໜ້າເບື້ອງຫຼັງແນວໃດ ອັນພວກເຮົາຈະມາອອກຄວາມຄິດຄວາມເຫັນ ປະເດັນທີໜຶ່ງ ອັນຄອນເທັນທີໜຶ່ງ. ຄອນເທັນທີສອງ ມັນກ່ຽວກັບເລື່ອງສະຫະລັດປະກາດແບນ 100% ບໍ່ອະນຸຍາດຮັບເອົາປະຊາຊົນລາວເຂົ້າມາໃນປະເທດອີກເປັນການຊົ່ວຄາວ ຫຼື ຖາວອນ ອັນນີ້ຍັງເວົ້າບໍ່ໄດ້. ພວກເຮົາຈະຍົກສອງປະເດັນນີ້ຂຶ້ນມາ. ປະເດັນທຳອິດນີ້ມັນກ່ຽວກັບເລື່ອງການທີ່ວ່າ ສປປ ລາວ ຮ່ວມມືກັບຫວຽດນາມ ເຮັດບັດປະຊາຊົນ ຫຼື ເຮັດບັດປະຈຳໂຕໃຫ້ແກ່ປະຊາຊົນລາວ ມັນສ້າງຄວາມບໍ່ພໍໃຈ ແລະກະສ້າງບັນຫາຫຼາຍອັນຫຼາຍແນວ ທີ່ທາງວ່າປະຊາຊົນໄດ້ຖາມກັນວ່າມາໃນລັກສະນະໃດ. ເລື່ອງນີ້ນີ້ ຂ້າພະເຈົ້າຢາກຂໍໃຫ້ກຽດແກ່ທ່ານໄມໂຄ ແພງດີ ອອກຄວາມຄິດຄວາມເຫັນ ແລະກະຕິດຕາມດ້ວຍທ່ານຈັນສີເນາະ ປ່ຽນແລກຄວາມຄິດຄວາມເຫັນ. ຂໍເຊີນເດີທ່ານໄມໂຄເດີ ຂໍເຊີນ. ໂອເຄເນາະ ເຮົາກະຊິເຂົ້າປະເດັນເລີຍເນາະ. ເລື່ອງນີ້ຜູ້ໃດກະຊິຮູ້ຈັກລະ ປະຊາຊົນລາວ ຜູ້ໃດຕິດຕາມຂ່າວເນາະ ທີ່ຜ່ານມານີ້ກະບໍ່ໄດ້ດົນ ຫວ່າງເດືອນສອງເດືອນມານີ້ລະ ກະແມ່ນວ່າທາງອັນພາກລັດຂອງລາວ ລັດຖະບານລາວເຮົານີ້ລະ ລະເອົາຂໍ້ມູນຂອງປະຊາຊົນລາວນີ້ລະ ລະກະໄປອອກເຮັດ ID ຫຼືວ່າບັດປະຈຳໂຕໃໝ່ໃຫ້ແກ່ປະຊາຊົນລາວ. ຄັນເຮັດອັນນີ້ລະໄປເຮັດຢູ່ຫວຽດນາມ ບໍ່ແມ່ນເຮັດຢູ່ລາວ. ຄັນເຮັດມາແລ້ວ ລາວຈັ່ງມາເວົ້າ. ເພາະສະນັ້ນ ມັນຈຶ່ງເປັນກະແສຂອງປະຊາຊົນລາວນີ້ວິພາກວິຈານ ລະເຂົາເຈົ້າບໍ່ພໍໃຈ ບໍ່ແຮັບປີລະ ບໍ່ດີໃຈ ວ່າຈັ່ງຊັ້ນຊະ. ລະກະອັນເລື່ອງມື້ນີ້ລະ ເຮົາເຫັນວ່າມັນເປັນກະເລື່ອງສຳຄັນຢູ່ເນາະ ເຮົາຈຶ່ງມາເອົາເວົ້າໃຫ້ກັນຟັງ. ຂ້າພະເຈົ້າກະຊິຂໍເວົ້າປຽບທຽບໃສ່ຄືກັນ ເລື່ອງບັດປະຈຳໂຕ ID ນີ້ນະ ຜູ້ໃດເຂົາກະເຮັດເບິດ. ຢູ່ອາເມລິກາເຂົາກະເຮັດ ຢູ່ອາເມລິການີ້ຄືກັນ ຄັນດົນໆໄປແລ້ວກະມັນມີການປ່ຽນແປງ ເຂົາເຈົ້າກະເຮັດໃໝ່ ອອກໃໝ່ໃຫ້ ອອກໃໝ່ໃຫ້. ເວລາອອກໃໝ່ໃຫ້ ເຂົາເຈົ້າກະປະກາດໃຫ້ໄປເຮັດເດີ. ແຕ່ວ່າຢູ່ອາເມລິການີ້ ໄປເຮັດຢູ່ອັນນ່າ DMV ຫຼືວ່າກົມພະແນກອັນນ່າ ນັ້ນແຫຼະ ພະແນກໂຍທາ ຫຼືວ່າການຄຸ້ມຄອງພາຫະນະຫັ້ນລະ ເວົ້າງ່າຍໆຊະເນາະ. ລະຢູ່ລາວເຮົາເດ້ ຄັນຊິເຮັດ ມັນກະມີກະຊວງພາຍໃນບໍ ເຮັດກະໄດ້ ຫຼືວ່າພະແນກໂຍທາບໍ ກະເຮັດກະໄດ້. ແຕ່ວ່າປະຊາຊົນລາວນີ້ເຂົາບໍ່ພໍໃຈວ່າເອົາໄປເຮັດຢູ່ຫວຽດນາມ ເພາະວ່າການທີ່ເຮັດນີ້ລະກະບໍ່ໄດ້ ປະຊາຊົນລາວນີ້ບໍ່ຮູ້ ເອົາໄປເຮັດມາແລ້ວຈຶ່ງມາເວົ້າ. ແຕ່ວ່າບັດປະຊາຊົນລາວເກົ່າຫັ້ນບໍ່ໃຊ້ ອັນນ່າ ມີຫຍັງ ມັນມີບັດສີຂຽວ ສີຟ້າ ສີຂາວຫັ້ນ ແປວ່າອັນເກົ່າຫັ້ນໃຊ້ບໍ່ໄດ້ແລ້ວ ລະກະສຳມະໂນໂຕເລກເກົ່າກະບໍ່ໃຊ້ແລ້ວ ເຮັດບັດໃໝ່ອອກໃຫ້. ລະເພາະສະນັ້ນນີ້ ປະຊາຊົນລາວນີ້ບໍ່ພໍໃຈ ຈຶ່ງມີສຽງວິພາກວິຈານກັນຕ່າງໆນານາ ເຮົາເຫັນຢູ່ໃນຫັ້ນ. ບັດນີ້ຫັ້ນ ຄັນຈະເວົ້າແລ້ວຫັ້ນກະ ເວົ້າກະ ທາງລັດຖະບານລາວ ສປປ ລາວ ກະຊື່ໆຢູ່ຫັ້ນລະ ບໍ່ເຫັນວ່າມີຫຍັງ ບໍ່ອອກມາຊີ້ແຈງຄຳເຫັນຕ່າງໆນີ້ລະ. ອັນນີ້ລະຢາກໃຫ້ພໍ່ແມ່ພີ່ນ້ອງລາວເບິ່ງອັນງ່າຍໆນີ້ລະ ໃຫ້ມັນຢູ່ຕ່າງປະເທດ ຢູ່ປະເທດທີ່ມີທີ່ເສລີພາບປະຊາທິປະໄຕນີ້ເຮັດບໍ່ໄດ້ເດ້. ປະຊາຊົນລະຊິຟ້ອງລັດຖະບານຄືນ ເຂົາຟ້ອງຢູ່ອາເມລິການີ້ ເຂົາຟ້ອງເດ້ ເພາະວ່າຂໍ້ມູນສ່ວນຕົວນີ້ເຂົາບໍ່ໃຫ້ໃຜເດັດຂາດເດ້ ບໍ່ອີ່ຫຼີນີ້ ໃຫ້ຮູ້ແຕ່ພັກລັດຫັ້ນແຫຼະ. ແຕ່ມັນຜິດບ່ອນວ່າເຈົ້າເອົາໄປເຮັດຢູ່ຫວຽດນາມນີ້ ຄັນເອົາໄປເຮັດຢູ່ຫວຽດນາມແລ້ວ ລະບົບເຄື່ອງຈັກເຮັດຕ່າງໆນີ້ ມັນເປັນຂອງຫວຽດນາມໝົດ ຊິສເຕັມບໍ ຫຼືວ່າຊອບແວຂຽນຕ່າງໆນີ້ ມັນເປັນຂອງຫວຽດນາມໝົດ ມັນບໍ່ແມ່ນຂອງລາວ. ອັນນີ້ລະເຂົາບໍ່ພໍໃຈ. ເພາະສະນັ້ນນີ້ ເຂົາວ່າເຂົາເສຍຄວາມລັບ ອັນນັ້ນເຂົາ ປະຊາຊົນລາວບໍ່ພໍໃຈ. ຄັນຈະເວົ້າຄວາມຈິງລະແມ່ນແທ້ລະ ອັນນີ້ນີ້ ລັດຖະບານກໍຄວນຮັກສາເດ້ ຮັກສາຂໍ້ມູນຕ່າງໆຂອງປະຊາຊົນໂຕໄວ້. ອັນນີ້ລະມັນເຫັນຊັດເຈນ ພໍ່ແມ່ພີ່ນ້ອງລາວເບິ່ງອັນງ່າຍໆ ເພາະວ່າການເມືອງລາວມັນຕ່າງ ການເມືອງລາວມັນເປັນ ອັນແມ່ນອັນນ່າ ລະບົບ ອັນນ່າ ຜະເດັດການ ສັງຄົມນິຍົມຄອມມູນິດຜະເດັດການ. ອັນນີ້ລະຢາກເຮັດຫຍັງກະເຮັດ ລະຄັນເຮັດໄປແລ້ວນີ້ ປະຊາຊົນກໍໄດ້ເວົ້າແຕ່ວ່າຈົ່ມຊື່ໆ ແຕ່ເຮັດຫຍັງບໍ່ໄດ້ ແຕ່ວ່າອຳນາດຢູ່ນຳພັກລັດ ພັກລັດເປັນຜູ້ເຮັດ ເຮັດອັນນີ້ກໍບໍ່ ເຮົາກໍບໍ່ເຂົ້າໃຈເນາະ ທີ່ແມ່ນວ່າເປັນຫຍັງຈັ່ງເອົາໄປເຮັດຫວຽດນາມ ຫຼືບາງທີໄປເຮັດຢູ່ຫວຽດນາມມັນຟຣີບໍ ບໍ່ໄດ້ເສຍເງິນບໍ ຫຼືວ່າຝ່າຍ ສປປ ລາວນີ້ບໍ່ຮູ້ເຮັດບໍ ອັນຕ່າງໆນານາ. ຂ້າພະເຈົ້າວ່າເຮັດອັນນີ້ເຮົາເຮັດໃນປະເທດກໍໄດ້ ແຕ່ຜ່ານມາເຮົາກໍເຮັດຢູ່ເດ້. ອັນນີ້ແມ່ນເຮັດແສງໃຫ້ກະແສປະຊາຊົນລາວນີ້ບໍ່ພໍໃຈທີ່ສຸດ. ອັນນີ້ລະເຮົາເບິ່ງຕົວຢ່າງງ່າຍໆ ພໍ່ແມ່ພີ່ນ້ອງລາວ ຕາມທຳມະດານີ້ ລັດຖະບານກໍຄວນປົກປ້ອງຄວາມລັບຂອງປະຊາຊົນເຮົາ. ບໍ່ແມ່ນເຮົາຊິໄປເປີດຂໍ້ມູນໃຫ້ຜູ້ໃດຜູ້ໜຶ່ງຮູ້ ເຫັນບໍ່? ແລ້ວກໍຕໍ່ມາກໍສຽງວິພາກວິຈານກໍຄືຮູ້ນຳກັນນັ້ນແຫຼະ. ເຂົາເຈົ້າຢ້ານວ່າຫວຽດນາມບໍ ຫຼືວ່າພວກສະແກມເມີບໍ ເອົາຂໍ້ມູນເຂົາເຈົ້າໄປເຮັດແນວໂລໆເລໆ ເຂົາເຈົ້າວ່າຈັ່ງຊັ້ນນະ ບໍ່ມີຄວາມລັບຫຍັງຫັ້ນນະ. ອັນນີ້ລະມັນບໍ່ຖືກຕ້ອງ ຄັນຊິເວົ້າແລ້ວ ຄັນເຮົາປຽບທຽບໃສ່ສາກົນແຫຼະ. ແມ່ນແລ້ວ ປະຊາຊົນລາວນີ້ເວົ້າບໍ່ໄດ້ແລ້ວ ຈົ່ມກໍໄດ້ແຕ່ຈົ່ມຫັ້ນແຫຼະ. ອັນນີ້ລະເຮົາເປັນປາກເປັນສຽງ ຊ່ອຍເວົ້າຊ່ອຍວ່າ ຝາກອັນນີ້ໃຫ້ລັດຖະບານລາວ ສປປ ລາວ ພັກລັດ ໃຫ້ຄິດນຳກັນ. ບໍ່ແມ່ນວ່າເຈົ້າມີອຳນາດແລ້ວຢາກເຮັດຫຍັງກໍເຮັດ ວ່າຢູ່ຫັ້ນ ເຫັນບໍ່? ແລ້ວກໍດຽວນີ້ ຜູ້ລຸນກໍວ່າໃຫ້ຟັງສຽງປະຊາຊົນເດີ ເອົາປະຊາຊົນເດີ ກໍຟັງເຂົາແດ່ ຄັນເຂົາເວົ້າ ມັນເປັນຄວາມເຂົາ ເພາະວ່າຂໍ້ມູນຂອງປະຊາຊົນເດ້. ມັນບໍ່ແມ່ນວ່າເຈົ້າເຮັດຜູ້ດຽວ ເຈົ້າເອົາພົນລະເມືອງລາວ 7 ລ້ານ ເອົາໄປໃຫ້ຜູ້ອື່ນເຮັດອີກ. ນີ້ລະມັນກໍຜິດ ໂດຍທີ່ວ່າປະຊາຊົນລາວນີ້ບໍ່ພໍໃຈ ເຂົາວິພາກວິຈານຫຼາຍອັນຫຼາຍແນວເດ້. ອັນນີ້ລະເຮົາເຫັນວ່າຂາດຕົກບົກຜ່ອງ. ແຕ່ສ່ວນຕົວຂ້າພະເຈົ້າກໍວ່າມັນບໍ່ຖືກຕ້ອງ ມັນບໍ່ເໝາະ ແລະເຂົາກໍບໍ່ມີໃນປະເທດໃດຊາດໃດເຂົາເຮັດດອກ ເຮັດແບບນີ້. ເລື່ອງ ID ບັດປະຈຳຕົວຕ່າງໆນີ້ ເຂົາມີເຮັດຢູ່ໃນປະເທດເຮົາເອງໝົດ. ເຈົ້າບໍ່ມີ ເຈົ້າກໍໄປຊອກພວກວິຊາການ ພວກຊ່າງມາ ເຂົາສາມາດເຮັດໄປໄດ້. ເຈົ້າກໍເສຍຕົວ ເສຍໃຫ້ປະຊາຊົນເຈົ້າ. ອັນນີ້ລະ ອັນເລື່ອງງ່າຍໆນີ້ ເອົາໄປໃຫ້ຄົນອື່ນເຮັດ. ນີ້ແຫຼະ ເຂົາຊິວ່າຈັ່ງໃດກໍຜິດໝົດແລ້ວເຈົ້າ. ເຈົ້າຊິວ່າຂາຍຊາດ ຫຼືວ່າຂາຍອັນນ່າ ປະຊາຊົນລາວໃຫ້ຊາດອື່ນ ກໍວ່າແມ່ນ ທຸກສິ່ງທຸກຢ່າງ ມັນບໍ່ຖືກຕ້ອງ. ອັນນີ້ເຮົາເຫັນປະຊາຊົນລາວນີ້ຈົ່ມຫຼາຍເດ້ ເຂົາເຈົ້າກໍເວົ້າຢູ່ໃນເຟສບຸກສ່ວນຕົວເຂົາເຈົ້າລະ ບັກຫຼາຍໆ ວິພາກວິຈານ ໃຜກໍເອົາໄປວິຈານ ໃຜກໍເຫັນນຳກັນເບິດ. ນີ້ລະ ຢາກຝາກຫາ ສປປ ລາວ ຜູ້ນຳ ຄະນະລັດຖະບານພວກນັ້ນ ຄວນຄິດເບິ່ງແດ່. ບັດນັ້ນເພິ່ນຈະວ່າເອົາຫຍັງ ເອົາທຸກສິ່ງທຸກຢ່າງໃຫ້ຟັງປະຊາຊົນ ທ່ານທອງລຸນເພິ່ນເວົ້າ ເອົາປະຊາຊົນເປັນໃຫຍ່ ເພິ່ນວ່າ. ຄັນເອົາປະຊາຊົນເປັນໃຫຍ່ໜ້ອຍ ມັນກໍເປັນປະເທດທີ່ມີເສລີພາບປະຊາທິປະໄຕ ອັນນີ້ບໍ? ອັນເຈົ້າເຮັດການປະຕິວັດຂອງເຈົ້າ ເຈົ້າເຮັດແບບນີ້ນີ້ ມັນເປັນຜະເດັດການ. ບໍ່ຟັງສຽງປະຊາຊົນ. ອັນນີ້ເຮົາເຫັນມັນຕົງກັນຂ້າມ ມັນບໍ່ຖືກເດີ. ເຮົາຈຶ່ງເອົາເວົ້າມາວ່າ ຝາກຫາຜູ້ນຳບໍລິຫານອັນນັ້ນລະ ບ້ານເມືອງກັນລະ. ສຳຄັນທີ່ສຸດກໍແມ່ນທ່ານປະທານທອງລຸນນັ້ນແຫຼະ ປະທານເຢີ. ອັນໃດເພິ່ນກໍຮູ້ໝົດແລ້ວ ອັນໃດແມ່ນບໍ່ແມ່ນ ຖືກບໍ່ຖືກ ຄວນຊິຮູ້ແລ້ວ. ແລ້ວກໍສະພາບການຂອງໂລກມັນປ່ຽນແບບໃດ ທ່ານກໍຕ້ອງມີການປ່ຽນແປງ. ບໍ່ແມ່ນຊິໄປເອົາຜູ້ອື່ນເວົ້າ ເຈົ້າກໍຟັງເຂົາໝົດ ມັນບໍ່ແມ່ນເດ້. ເຈົ້າເວົ້າຢູ່ ເຫັນບໍ່ ຟັງສຽງປະຊາຊົນເດີ ປະຊາຊົນເດີ ແຕ່ພາກປະຕິວັດຂອງພວກເຈົ້າ ຂອງພວກຄະນະລັດຖະບານ ມັນບໍ່ເຮັດຈັ່ງຊັ້ນ ມັນຕົງກັນຂ້າມ. ອັນນີ້ລະເຮົາຍັງຢາກຍົກຕົວຢ່າງ ເອົາມາເວົ້າໃຫ້ພໍ່ແມ່ພີ່ນ້ອງລາວຟັງນຳກັນເດ້. ນີ້ລະ ຜູ້ໃດກໍຊິເຂົ້າໃຈເບິດລະ ຄັນຖ້າຜູ້ໃດຕິດຕາມຂ່າວ ກໍຊິຮູ້ລະ ປະຊາຊົນລາວນີ້ເຂົາບໍ່ພໍໃຈລະ ເຂົາບໍ່ພໍໃຈຈັກເມັດ ອັນທີ່ພັກລັດເຮັດໄປນີ້. ນີ້ແຫຼະ ເອົາ ຂ້າພະເຈົ້າຂໍຈົບເທົ່ານີ້ ຢາກໃຫ້ຜູ້ອື່ນອອກຄຳເຫັນຄວາມເຫັນຕໍ່ເດີ ຂໍເຊີນ. ທ່ານໄມໂກເວົ້າມາເລື່ອງອັນບັດ ID ຫຼືວ່າບັດປະຊາຊົນລາວຫັ້ນບໍ່ແມ່ນ ເພາະວ່າທາງພັກທາງລັດນັ້ນເຮັດບັດປະຊາຊົນ ເຮັດ ID ໄອ້ນັ້ນຂອງປະຊາຊົນນັ້ນ ກ່ອນຈະເຮັດກັບພວກທ່ານກໍຄົງກໍຮູ້ແລ້ວວ່າເລື່ອງການດ້ານສໍ້ໂກງຂອງລະບອບປັດຈຸບັນນີ້ ແປວ່າມັນທັນສະໄໝທີ່ສຸດ ເພາະວ່າເຈົ້າເຮັດແລ້ວມັນປິວໄປ ແລ້ວຄວາມເສຍຫາຍຂອງປະຊາຊົນມັນເປັນຈຳນວນມາກ. ກ່ອນຈະເຮັດຫຍັງກໍຄວນຄິດຄວນອ່ານເບິ່ງກ່ອນວ່າ ເຮົາຈະເຮັດແນວໃດ ແລະ ໃຫ້ສຶກສາກັນໃນຄະນະລັດຖະບານ ຫຼືວ່າໃນນັ້ນ ແປວ່າເຮົາຊິແກ້ໄຂວິທີໃດການສໍ້ໂກງຕ່າງໆ. ອັນນີ້ກໍຖ້າພວກທ່ານເຮັດແນວນັ້ນ ກໍແປວ່າຂາຍປະຊາຊົນໃຫ້ພວກສະແກມເມີ ພວກຄອລເຊັນເຕີ ພວກນັ້ນ ເຂົາເອົາຂໍ້ມູນຂອງປະຊາຊົນໄປຂາຍ ແລະ ໄປສໍ້ໄປໂກງໝົດທຸກທົ່ວມຸມໂລກນີ້. ພວກທ່ານກໍຄົງຈະເຫັນແລ້ວວ່າການສໍ້ໂກງ ສະແກມເມີ ຄໍເຊັນເຕີ ພວກນັ້ນກໍມັນກໍຢູ່ນຳພວກທ່ານເອງຫັ້ນແຫຼະ ເມື່ອເກືອບເຕັມປະເທດແລ້ວປັດຈຸບັນນີ້ ພວກທ່ານກໍຄວນພິຈາລະນາແນວໃດຊິໃຫ້ປະຊາຊົນໄດ້ຢູ່ດີກິນດີ ຫຼືວ່າມີຄວາມສຸກຄວາມທຸກຫຍັງ ພວກທ່ານລະແດກແຕ່ຄວາມທຸກໃຫ້ປະຊາຊົນ ອັນໃດຊິດີຫັ້ນ ພວກທ່ານກໍເກັບກຳເອົາໝົດ ອັນນີ້ມັນຖືກແລ້ວບໍ່? ຢາກຮ້ອງຂໍໃຫ້ອັນນັ້ນ ຜູ້ນຳ ຫຼືວ່າທອງລຸນ ຜູ້ນຳປະເທດນັ້ນແຫຼະ ໃຫ້ເອົາແບບຢ່າງເຂົາ ຜູ້ທີ່ເຂົາດີ ປະເທດທີ່ວ່າເຂົາຈະເລີນຮຸ່ງເຮືອງ ເຂົາເຮັດວິທີໃດ ຖ້າບໍ່ຮູ້ແລ້ວກໍເອົາສົ່ງລູກສົ່ງຫຼານໄປຮ່ຳໄປຮຽນສາກ່ອນ ກ່ອນຈະເຮັດຫຍັງ ອັນນີ້ຂ້າພະເຈົ້າເຫັນດີ ເພາະວ່າໃນພັກໃນລັດຂອງພວກທ່ານນັ້ນ ຄືວ່າມີແຕ່ ປອ ມີແຕ່ດັອກເຕີ ມີແຕ່ນັ້ນ ຄວາມຮູ້ສູງໝົດທຸກຜູ້ທຸກຄົນ ແຕ່ເຮັດຫຍັງບໍ່ໄດ້ ອັນນີ້ມັນໝາຍຄວາມວ່າແນວໃດ? ອັນນີ້ຢາກຖາມພັກຖາມລັດອັນຄືນວ່າ ມັນເປັນຫຍັງ ຍ້ອນດ້ວຍເຫດໃດ ພວກທ່ານຈຶ່ງເຮັດໄປແນວນັ້ນ? ຖ້າຟັງຄວາມຫວຽດນາມແລ້ວ ຫວຽດນາມເຮັດໃຫ້ພວກທ່ານເສຍຫາຍແນວນີ້ ພວກທ່ານໂຕດີ ພວກທ່ານຄືບໍ່ເອົາວ່າຫວຽດນາມເຂົາປ່ຽນແປງແນວໃດ ປະເທດເຂົາຈະເລີນກວ່າພວກທ່ານນັ້ນເປັນຈຳນວນເທົ່າໃດແລ້ວ? ພວກທ່ານຄວນວ່າ ເອົ້າ ເຂົາເຮັດໄປແນວນັ້ນມັນດີ ພວກທ່ານກໍເອົາແນວມັນດີເດ້. ພວກທ່ານບໍ່ແມ່ນຊິມາຂົ່ມເຫງແຕ່ປະຊາຊົນ ເອົາປະຊາຊົນໄປຂາຍໃຫ້ພວກຕົ້ມຕຸນພວກນັ້ນອັນນີ້. ປະຊາຊົນເຂົາເຈົ້າຈະຢູ່ແນວໃດ? ພວກທ່ານກໍຄວນເຂົ້າໃຈ ແລ້ວກໍປົກຄອງປະຊາຊົນ ປົກຄອງປະເທດຊາດມານີ້ ມີແຕ່ຂາຍຢູ່ຂາຍກິນ ຂາຍປະຊາຊົນໃຫ້ ຫຼືຂາຍແຜ່ນດິນ ຂາຍນັ້ນ ພວກທ່ານ ອັນນີ້ຂໍຍ້ອງຍໍວ່າເລື່ອງຂາຍປະເທດຊາດບ້ານເມືອງ ອັນນີ້ຂໍຍົກໃຫ້ພວກທ່ານ ຍ້ອງຍໍບໍ່? ຍ້ອງຍໍ ຂໍຊົມເຊີຍພວກທ່ານ ການສໍ້ການໂກງປະເທດຊາດບ້ານເມືອງນີ້ ອັນນີ້ກໍເວົ້າຕາມປະຊາຊົນຢູ່ພາຍໃນປະເທດທີ່ເວົ້າບໍ່ໄດ້ ພວກເຮົາກໍເປັນຄົນລາວຢູ່ຕ່າງປະເທດ ຂໍໃຫ້ກຳລັງໃຈພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ໃຫ້ມີຈິດມີໃຈ ພວກທ່ານຈະເຮັດແນວໃດກະ ປະເທດຊາດບ້ານເມືອງຂອງພວກທ່ານ ຖ້າວ່າພັກລັດເຮັດບໍ່ໄດ້ ພວກທ່ານກໍທວງສິດທວງອຳນາດຂອງພວກທ່ານຄືນ. ອັນນີ້ຢາກຂໍຝາກພໍ່ແມ່ພີ່ນ້ອງລາວທີ່ມີຄວາມຮູ້ຄວາມສາມາດ ຕ້ອງເຮັດຕ້ອງທຳ. ເອົາ ຂໍຂອບໃຈ. ເຈົ້າ ຂ້າພະເຈົ້າກໍຈະຂໍອອກຄວາມຄິດຄວາມເຫັນນຳແນວນີ້. ຂ້າພະເຈົ້າກໍມີ ເນື່ອງຈາກວ່າປະຫວັດຂອງຂ້າພະເຈົ້ານີ້ ຂ້າພະເຈົ້າເຄີຍເຮັດການກັບລັດຖະບານ ແຕ່ມາຢູ່ຜືນແຜ່ນດິນໃໝ່ຢູ່ທີ່ສະຫະລັດອາເມລິການີ້ ໄດ້ 39 ປີກັບ 10 ເດືອນ. ເລື່ອງ ID ຄາດນີ້ນະ ອົງການຂັ້ນລັດຊື່ໆ ເຂົາເຈົ້າເຮັດເອງໄດ້ເດ້. ອັນນີ້ຂ້າພະເຈົ້າຢາກຂໍເວົ້າຈັ່ງຊີ້ ເວົ້າເລື່ອງເມືອງລາວຊະ ແມ່ນແນ່ນອນລະ ແມ່ນໜ້າທີ່ຮັບຜິດຊອບຂອງລັດຖະບານ ມີໜ້າທີ່ຮັບຜິດຊອບ. ຂໍ້ມູນເລື່ອງສ່ວນຕົວນີ້ຂອງປະຊາຊົນນີ້ ມັນເປັນຂໍ້ມູນທີ່ສຳຄັນ ຄວາມລັບສູງສຸດຂອງປະເທດຊາດກໍວ່າໄດ້ເດ້. ອັນນີ້ກໍມັນແມ່ນຫຼັກ ອັນນີ້ປະຊາທິປະໄຕເຂົາເຈົ້າເຮັດກັນລະ. ແຕ່ຂ້າພະເຈົ້າກໍບໍ່ຮູ້ຈັກວ່າມີເຫດຜົນອີ່ຫຍັງ ທາງລັດຖະບານລາວຫັ້ນ ຈຶ່ງມອບໂຄງການນັ້ນ ໜ້າທີ່ຮັບຜິດຊອບ ອັນນີ້ນີ້ບໍ່ແມ່ນໜັກໜ່ວງຫຍັງໃດ ບໍ່ສາມາດຊິເຮັດເອງໄດ້. ຄັນຈະເວົ້າເລື່ອງເທັກໂນໂລຢີລະ ເຮັດໄດ້ໝົດ ກໍຄືທ່ານຈັນສີເວົ້າຫັ້ນລະ ກໍມີດັອກເຕີໝົດ ຂັ້ນບໍລິຫານເພິ່ນເຕັມບ້ານເຕັມເມືອງ ເພິ່ນຊິເຮັດບໍ່ ຮັບຜິດຊອບບໍ່ໄດ້ບໍ? ມັນຂອງຊີ້ ມັນເປັນເທັກໂນໂລຢີຕ່ຳໆນະ ບໍ່ມີຫຍັງເສຍຫາຍຫຍັງໝົດ. ຕ້ອງຮັບຜິດຊອບ ຕ້ອງຮັກສາ ອັນນີ້ເປັນມູນຄ່າອັນສຳຄັນຂອງປະເທດ ຂອງປະຊາຊົນ. ອັນນີ້ກໍ ແຕ່ບັນຫາທີ່ຂ້າພະເຈົ້າຢາກເນັ້ນໜັກນີ້ ມີບັນຫາຫຍັງເບື້ອງຫຼັງນີ້ນະ ຈຶ່ງຄ່ອຍວ່າເອົາໄປໃຫ້ຫວຽດນາມເຮັດ. ປະຊາຊົນລາວ 7 ລ້ານຄົນເດ້ ອັນຜູ້ຢູ່ບ້ານນອກບ້ານນາເດ້ ເຂົາເຈົ້າຊິເຮັດຈັ່ງໃດ? ນີ້ລະຄວາມຂາດເຂີນ ຂາດຕົກບົກຜ່ອງຂອງຄະນະກຳອຳນາດໃນລາວ. ເພິ່ນບໍ່ມີຄຳຕອບ ຫຼື ເຮັດຫຍັງບໍ່ໄດ້. ຄັນຈະເວົ້າລະ ມັນເປັນຄຳຖືກຕ້ອງ ທີ່ວ່າມະຫາຊົນໃນໂລກນີ້ເວົ້າວ່າ ລາວນີ້ນະ ຄະນະກຳອຳນາດໃນລາວ ຫຼື ປະເທດລາວນີ້ ເປັນລັດທີ່ວ່າລົ້ມເຫຼວແລ້ວເດ້ ທີ່ຂ້າພະເຈົ້າຮູ້ຈັກນີ້ ໂລກເວົ້າເດ້ fail state ເດ້ fail state ກໍໝາຍຄວາມວ່າຄະນະບໍລິຫານປະເທດນັ້ນ ບໍລິຫານປະເທດບໍ່ໄດ້ແລ້ວ. ເລື່ອງນີ້ນີ້ນະ ຄັນຈະເຮັດກໍ ຄັນຕາມທຳມະດາ ເຮົາຮູ້ຈັກຈື່ໄດ້ແມ່ນກະຊວງໂຍທາທິການ ເຮົາໄປເຮັດບັດ ID ຄາດນີ້ນະ ບັດປະຊາຊົນນີ້ນະ ແຕ່ກີ້ເປັນຈັ່ງຊັ້ນ ຫຼືວ່າກະຊວງພາຍໃນ ໃຫ້ຕຳຫຼວດຫັ້ນຮັກສາຄວາມປອດໄພຢູ່ແລ້ວ. ອັນນີ້ຂ້າພະເຈົ້າວ່າເຂົາຊິຈະເໝາະສົມດີ. ຕໍ່ມາ ຄັນວ່າບໍ່ຢາກເຮັດຈັ່ງຊັ້ນ ຄັນຢາກໃຫ້ເອກະຊົນເຮັດ ກໍເຮັດ contract ສັນຍາກັບທະນາຄານນັ້ນເດ້ ເຂົາເຈົ້າກໍເຮັດໄດ້ຄືກັນ. ອັນນີ້ຂ້າພະເຈົ້າເຫັນ ອັນຢູ່ຕ່າງປະເທດນີ້ເດ້ ຢູ່ສະຫະລັດອາເມລິກາເດ້ ບ່ອນອື່ນກໍຄື ປະເທດອື່ນໆກໍຄືກັນ ປະເທດຕາເວັນຕົກນີ້ນະ ເຂົາເຈົ້າເຮັດຈັ່ງຊັ້ນເດ້. ແຕ່ຂ້າພະເຈົ້າຄິດວ່າແນ່ນອນນັ້ນ ຕ້ອງມີເຫດຜົນທາງການເມືອງລະຫວ່າງສອງປະເທດນີ້ ທີ່ຕົກລົງກັນ ເວົ້າກັນ ແລ້ວກໍບໍ່ໄດ້ເວົ້າໃຫ້ປະຊາຊົນ ບໍ່ໄດ້ຂໍຟັງມະຕິສຽງຈາກປະຊາຊົນ ວ່າສົມຄວນເຮັດບໍ່ ຫຼື ບໍ່ເຮັດ. ແມ່ນເວົ້າກັນແລ້ວກໍເຮັດໂລດ ລະຫວ່າງສອງປະເທດ ສອງຄະນະກຳອຳນາດ ຄະນະກຳອຳນາດໃນວຽງຈັນ ໃນລາວ ແລະ ຄະນະກຳອຳນາດຢູ່ໃນຫວຽດນາມຫັ້ນ ກໍເທົ່ານັ້ນ. ການພົວພັນນີ້ແມ່ນການພົວພັນທາງຍຸດທະສາດເດີ ຂ້າພະເຈົ້າຄິດວ່າ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ຂອງຂໍ້ມູນຕ່າງໆ ເລື່ອງສ່ວນຕົວນີ້ກໍຢູ່ປະເທດເສລີນີ້ ເຂົາຈະຖືເປັນເລື່ອງສາຫັດສະກັນເດ້. ແມ້ແຕ່ວ່າທະນາຄານ ຫຼືວ່າປະກັນໄພນີ້ນະ ເອົາຂໍ້ມູນໄປແລ້ວຫັ້ນກໍໄປຂາຍ ຫຼືໄປແລກປ່ຽນກັນ ກໍຍັງຖືກສົ່ງຟ້ອງສານເປັນ ເຂົາເຈົ້າ ປະຊາຊົນຂໍຮຽກຮ້ອງຄ່າເສຍຫາຍເປັນລ້ານໆພຸ້ນເດ້ ບໍ່ແມ່ນເລື່ອງງ່າຍເດ້. ອັນນີ້ແຫຼະ ຂ້າພະເຈົ້າຈຶ່ງຄິດວ່າ ການກະທຳຂອງຄະນະກຳອຳນາດໃນລາວນີ້ ກໍຄືທ່ານໄມໂກ ເພັງດີເວົ້າແລ້ວ ກໍແນໃສ່ຜູ້ເປັນຜູ້ນຳຫົວໜ້າປະເທດ ກໍແມ່ນທ່ານທອງລຸນນັ້ນແຫຼະ. ເພິ່ນກໍເປັນດັອກເຕີພຸ້ນເດ້ ຄັນຊິເວົ້າແລ້ວເປັນ ປະລິນຍາເອກເດ້ ຄັນຊິເວົ້າ ຫຼືວ່າປັນຍາອ່ອນບໍ? ເພິ່ນຕົວະເປັນຜູ້ນຳປະເທດ ເພິ່ນກໍຕ້ອງມີສິດເວົ້າເລື່ອງຕົວະ ຄັດຄ້ານໄດ້ຕົວະ. ບໍ່ສົມກັບຄວາມເວົ້າຂອງເພິ່ນ ເວົ້າໃດເພິ່ນກໍຍົກຄວາມສຳຄັນສູງ ຮັບຜິດຊອບສູງນະ ເພິ່ນເວົ້າ. ຂ້າພະເຈົ້າກໍຍັງຈື່ໄດ້ ສຸດທ້າຍນີ້ ໃນກອງປະຊຸມນະ ອົບຮົມກັນກັບເລື່ອງເສດຖະກິດຂອງຊາດນັ້ນ ເພິ່ນບອກວ່າ ລາວນີ້ກໍ ຂະນະນີ້ນີ້ໃນ ແມ່ນຫຍັງເກາະ ຈຸດອຸດຕັນນະນະ ຂອງປະເທດຫັ້ນ ເພິ່ນວ່າບໍ່ໄດ້ເກີດຈາກແນວທາງນະໂຍບາຍເດ້ ແຕ່ເພິ່ນໄປຕ້ອງຕິ ເພິ່ນວ່າມັນຂຶ້ນຢູ່ກັບຄວາມສາມາດ ຄວາມເຮັດແທ້ທຳຈິງຂອງຄະນະພັກລັດ. ອັນນີ້ມັນແມ່ນບໍ່? ເອົາຄວາມຮັບຜິດຊອບເລື່ອງເຮັດບັດປະຊາຊົນນີ້ ຍົກໄປໃຫ້ຫວຽດນາມນີ້ ຂ້າພະເຈົ້າຄິດວ່າມັນແປໄປແນວໃໝ່ແລ້ວເດ້ ທີ່ຂ້າພະເຈົ້າເບິ່ງນີ້. ທ່ານໄມໂກ ເພັງດີ ຈັກຊິຄິດແນວໃດ ຄືຂ້າພະເຈົ້າບໍ່ ທ່ານຈັນສີ? ຂ້າພະເຈົ້າຄິດວ່າແມ່ນຫວຽດນາມຄວບຄຸມຄົນລາວແລ້ວ. ຄັນຄວບຄຸມແລ້ວກໍແປວ່າຍົກໃຫ້ດິນແດນລາວຫັ້ນ ບາງພາກສ່ວນກໍຍົກໃຫ້ຫວຽດນາມຄຸມ ບາງພາກສ່ວນກໍຍົກໃຫ້ຈີນຄຸມ. ນີ້ລະ ຂ້າພະເຈົ້າຈະຂໍບອກວ່າ ໂລກທີ່ເວົ້າ ເພິ່ນໄດ້ວິຈານວ່າ ດຽວນີ້ຫັ້ນ ລາວຢູ່ໃນ fail state fail state ໝາຍຄວາມລັດເປັນລົ້ມລະລາຍແລ້ວ ບໍ່ສາມາດບໍລິຫານຕົວເອງໄດ້ແລ້ວ. ແປວ່າບໍ່ມີລາວແລ້ວນະ. ຄັນຈະເວົ້າແລ້ວກໍເວົ້າແຈ້ງໆເດີ. ອັນນີ້ຂ້າພະເຈົ້າຢາກຈະເວົ້າໃຫ້ພໍ່ແມ່ພີ່ນ້ອງຜູ້ຕິດຕາມລາຍການຂອງພວກເຮົາທັງຫຼາຍໃຫ້ຮູ້ຈັກ. ແນ່ນອນ ສິ່ງທີ່ຂ້າພະເຈົ້າເວົ້າໄປນີ້ ມັນຈະໄປແຕະຕ້ອງກັບຄະນະຂອງເພິ່ນ ສາຍຂອງເພິ່ນທີ່ນິຍົມລັດທິອັນສັງຄົມນິຍົມຫັ້ນນະ. ລັດທິສັງຄົມນິຍົມນີ້ ມັນເປັນລັດທິທີ່ລົ້ມລະລາຍໄປແລ້ວ fail state ໄປແລ້ວ ແຕ່ວ່າກໍຍັງເອົາມາ ທ່ານທອງລຸນກໍຍັງມາຢືນຢັນຢູ່ຄືເກົ່າ. ເພິ່ນຢືນຢັນວ່າລະບອບສັງຄົມນິຍົມນີ້ຍັງຕໍ່ສູ້ຕໍ່ໄປເດ້ ຟັງຕາມຄວາມເວົ້າຂອງເພິ່ນນີ້ ມັນໄປບໍ່ໄດ້ນີ້ ເພິ່ນໄປຖິ້ມໂທດໃສ່ຄະນະພັກລັດ ລັດຖະກອນເດີ ດີເດີ ທ່ານໄມໂຄ ແພງດີ ຂ້າພະເຈົ້າຕີເປັນຊັ້ນເດ້. ເອົາ ເພິ່ນວ່າ ຈຸດອຸດຕັນຫັ້ນນະ ມັນບໍ່ແມ່ນກໍເກີດມາຈາກແນວທາງ ແລະ ແນວນະໂຍບາຍ ແນວທາງກັບແນວນະໂຍບາຍ ແລະ ນະໂຍບາຍສັງຄົມນິຍົມຫັ້ນແຫຼະ. ທ່ານທອງລຸນເພິ່ນເວົ້າວ່າບໍ່ແມ່ນເກີດຈາກຫັ້ນ ຫາກເກີດຢູ່ກັບ ເນຍ ຄວາມສາມາດຂອງຄະນະນຳຂັ້ນສູງ ແລະ ຂອງພະນັກງານ ກໍສະແດງວ່າບໍລິຫານປະເທດບໍ່ໄປແລ້ວ ເພິ່ນບໍ່ໄດ້ blame ສັງຄົມນິຍົມໃດ ເພິ່ນຕ້ອງຕິ ເພິ່ນ blame ຄະນະນຳບໍລິຫານນຳເພິ່ນເດ້. ແປວ່າຫຍັງ? ແປວ່າກໍຢືນການຢູ່ ວ່າສັງຄົມນິຍົມຢູ່ຄືເກົ່ານະ. ສຳພໍເພິ່ນເວົ້າຍາມໃດເພິ່ນຈະກ້າວກະໂດດຂັ້ນຂຶ້ນສູ່ສັງຄົມນິຍົມ ທັງໆທີ່ວ່າຂັ້ນມັນບໍ່ມີແລ້ວນະ. ຂັ້ນຕໍ່ໄປນັ້ນແມ່ນເຫວ ຕົກລົງເຫວເດ້ ທ່ານໄມໂຄ ແພງດີ. ຂ້າພະເຈົ້າຄິດວ່າຈັ່ງຊັ້ນ. ເຊີນ ອັນນັ້ນ ອອກຄວາມຄິດເຫັນຕໍ່ກ່ຽວກັບເລື່ອງນີ້ ທ່ານໄມໂຄ ແພງດີ. ຂໍອັບເດດໜ້ອຍໜຶ່ງກ່ອນຈະໄປບັນຫາອື່ນ ເລື່ອງອື່ນ ຈະຂໍອັບເດດແນວນີ້ເນາະ. ນີ້ລະ ເພິ່ນ ຄັນຊິເວົ້າແລ້ວ ເຫັນບໍ່ ເຂົາເຈົ້າກໍເວົ້າແລ້ວ ເວົ້າຫຼາຍໆຢູ່ວ່າ ໂອ້ຍ ດຽວນີ້ ສປປ ລາວ ຂຶ້ນກັບຫວຽດນາມແລ້ວ ເຫັນບໍ່? ຄັນແມ່ນເວົ້າອັນນີ້ນີ້ ມັນໄປແຕະຕ້ອງພາກລັດ. ດຽວບັດນີ້ພາກປະຕິບັດນີ້ ຊິວ່າຂຶ້ນກັບຫວຽດນາມກໍວ່າແມ່ນແລ້ວ. ເຈົ້າເອົາຂໍ້ມູນອັນຕ່າງໆຂອງອັນປະຊາຊົນລາວ 7 ລ້ານ ເອົາໄປໃຫ້ຫວຽດນາມ. ຫວຽດນາມມັນກໍຮູ້ເບິດແລ້ວ ມັນກໍກຳໄດ້ແລ້ວບໍ? ວ່າເຈົ້າມີພົນລະເມືອງຢູ່ໃສ ຜູ້ໃດເຮັດຢູ່ໃສ ຢູ່ໃສ. ຄັນນີ້ວ່ານີ້ແຫຼະ ເຈົ້າຂາຍ ຈ່າຍຂາຍປະຊາຊົນລາວແຫຼະ ກໍວ່າແມ່ນ. ບໍ່ແມ່ນວ່າແຕ່ຊິຂາຍແຕ່ອັນຊັບໃນດິນ ທີ່ໃນນ້ຳ ໃນປ່າ ໝອກປ່າໄມ້ ບໍ່ແຮ່ຕ່າງໆ ອັນນີ້ແຫຼະຂາຍທາງອ້ອມ ກໍວ່າແມ່ນແລ້ວ. ຄັນຈະເວົ້າເລື່ອງແນວລົບແນວບໍ່ດີເດ້ ນີ້ລະຄິດນຳກັນ ພໍ່ແມ່ພີ່ນ້ອງລາວ. ນີ້ລະທີ່ວ່າມັນເປັນສຽງວິພາກວິຈານ ທີ່ວ່າປະຊາຊົນລາວເຂົາບໍ່ເຫັນດີ ເຂົາບໍ່ພໍໃຈ ມັນແມ່ນ. ຂ້າພະເຈົ້າຄິດວ່າຈັ່ງຊັ້ນລະ. ເບິ່ງກັນໄປ ພໍ່ແມ່ພີ່ນ້ອງລາວ. ຊື່ວ່າພວກເຮົາປາກເປັນ ພວກເຮົາບໍ່ໄດ້ປາກເປັນ ເອົາເລື່ອງຕົວຈິງແລ້ວມາເວົ້າກັນ. ຕົວໃດເຮັດບໍ່ຖືກ ພວກເຮົາກໍເວົ້າຄືກັນ. ທີ່ອາໄສພໍ່ແມ່ພີ່ນ້ອງລາວຢູ່ຫັ້ນ ເວົ້າບໍ່ໄດ້ ຖືກນາບຂູ່ ຈັບກຸມ ຫາຍສາບສູນ ແລ້ວໃຜກໍຮູ້ຄືກັນນັ້ນລະ ລະຜະເດັດການເປັນແບບນັ້ນ. ນີ້ລະເຮົາເວົ້າແທນປະຊາຊົນລາວເປັນສຽງເປັນປາກໃຫ້ເນາະ. ເອົາ ຂໍຂອບໃຈທ່ານວັນລັງ. ກໍຢາກຂໍເສີມຄືກັນເດີ. ອັນນີ້ມີເລື່ອງເສີມ ເພາະວ່າເຂົາເຮັດ ID ໃໝ່ນີ້ ຄວາມໝາຍເຂົາເຈົ້າເປັນແນວໃດ? ຂ້າພະເຈົ້າໃຫ້ຄວາມໝາຍແນວນີ້ ID ໃໝ່ຫັ້ນ ເພື່ອດຶງດູດໃຫ້ເອົາ ID ຫັ້ນ ໃຫ້ຄົນເຈັກຄົນແກວຢູ່ໃນປະເທດລາວຫັ້ນ ໃຫ້ມີ ID ມີນັ້ນເປັນຄົນລາວ 100%. ອັນນີ້ພໍ່ແມ່ພີ່ນ້ອງລາວຄົງຈະເຂົ້າໃຈ ແລ້ວກໍການເຮັດຂອງພັກຂອງລັດນີ້ ມັນຊິເປັນແນວນັ້ນ. ຖ້າພວກທ່ານຄິດແນວໃດກໍໃຫ້ພວກທ່ານເວົ້າມາສູ່ພວກເຮົາຟັງແດ່. ເຮົາຢາກຮູ້ຢາກເຫັນວ່າປະຊາຊົນລາວຫັ້ນນຶກຄິດແນວໃດກັບພວກພັກພວກລັດເພິ່ນປົກຄອງປະເທດຊາດມານີ້ ມັນເຮັດແນວໃດກໍລົ້ມເຫຼວໄປໝົດທຸກອັນ. ແຕ່ກ່ອນ ສະໄໝກ່ອນໆນັ້ນ ເງິນກີບມັນເປັນຫຍັງຄ່ອຍຕົກຄ່າລົງ? ກໍຍ້ອນເພິ່ນແຫຼະ ເຂົາມາຍຶດອຳນາດ ແລ້ວປ່ຽນເງິນກີບຫຼຸດລົງ ຫຼຸດລົງ ເງິນກໍເຟີ້ຂຶ້ນທຸກມື້ທຸກວັນ ແລ້ວກໍກິດຈະການຕ່າງໆ ລາຍໄດ້ຫຍັງເຂົ້າປະເທດຫັ້ນບໍ່ມີ. ອັນນີ້ມັນກໍຄວາມສະຫຼາດຂອງເພິ່ນເອງຫັ້ນແຫຼະ ມັນພາປະຊາຊົນທຸກຍາກ. ອັນນີ້ແບບພວກພໍ່ແມ່ພີ່ນ້ອງຊິເຂົ້າໃຈແນວໃດ ກໍຢາກໃຫ້ເອົາມາຄິດມາອ່ານນຳກັນ. ເຮົາກໍມີເທົ່ານັ້ນລະ. ເອົາ ຂອບໃຈ. ອັນນ່າ ມີຕົວໜຶ່ງອີກເນາະ ເກີດຂຶ້ນມາໃໝ່ໆ. ອັນນີ້ແມ່ນເທວະດາຂາຍໜ້າບໍ່ ທ່ານໄມໂກ ແພງດີ ທ່ານຈັນສີ? ອໍ ທ່ານປະທານສະພາຂອງລາວ ທ່ານໄຊສົມພອນ ພົມວິຫານ ເສຍຊີວິດ ເສຍຊີວິດ ພັດໄປເສຍຊີວິດຢູ່ຫວຽດນາມ. ນີ້ມັນກໍເປັນເລື່ອງໜຶ່ງເດ້ ຄັນເຮົາບໍ່ເວົ້າ ຄັນເຮົາບໍ່ຍົກຂຶ້ນມາ ມັນກໍຄືຊິບໍ່ແມ່ນວ່າເພິ່ນເສຍຊີວິດໄປແລ້ວ. ອັນນີ້ຂ້າພະເຈົ້າບໍ່ເວົ້າໃນລັກສະນະທີ່ປະນາມການເສຍຊີວິດຂອງທ່ານໄຊສົມພອນ ພົມວິຫານເດີ ຜູ້ຕິດຕາມລາຍການຂອງພວກເຮົາ. ທ່ານໄຊສົມພອນ ພົມວິຫານໄດ້ເສຍຊີວິດນັ້ນ ເພິ່ນເສຍຊີວິດແລ້ວ ພວກເຮົາ ຂ້າພະເຈົ້າເອງ ພວກເຮົາເອງ ບໍ່ໄດ້ປະນາມຫຍັງໝົດ. ເລື່ອງທີ່ວ່າຕອນເພິ່ນຍັງມີຊີວິດຢູ່ຫັ້ນ ຂ້າພະເຈົ້າເປັນຄົນຖືສາສະໜາພຸດ ເພິ່ນກໍຖືສາສະໜາພຸດຄືກັນ. ເຊື່ອວ່າພະພຸດທະເຈົ້າເພິ່ນໄດ້ສັ່ງສອນວ່າ ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ກໍຂໍໃຫ້ດວງວິນຍານຂອງເພິ່ນເດີນໄປຮັບເອົາ ບຸນໃດກຳໃດທີ່ເພິ່ນສ້າງໄວ້ ກໍໃຫ້ເພິ່ນໄປຮັບເອົາເອງ. ແຕ່ວ່າຂ້າພະເຈົ້າມັນຢາກມາຖາມທີ່ວ່າ ເປັນຫຍັງຈຶ່ງວ່າໄປເສຍຊີວິດຢູ່ຫວຽດນາມ? ເສຍຊີວິດມານີ້ ທາງພາກລັດນັ້ນກໍບໍ່ໄດ້ຮັບຮູ້ວ່າຕາຍ ຫຼື ເສຍຊີວິດຢູ່ໃນຫວຽດນາມ ຈົນຮອດມື້ເອົາສົບມາລົງສະໜາມບິນວັດໄຕ ວັນທີ 8 ເຂົາວ່າເປັນມື້ເສຍຊີວິດ. ຄົນເຮົານີ້ມັນເສຍຊີວິດຢູ່ວັນໜຶ່ງແລ້ວ ເອົາມາຮອດບ້ານແລ້ວ ຈັ່ງວ່າເສຍຊີວິດຢູ່ວັນໜຶ່ງນີ້ ມັນກໍບໍ່ຢາກຄືເດ້. ຢາກຄືກັນກັບຜູ້ຍິງນີ້ນຸ່ງສິ້ນ ເອົາຕີນລົງຫົວ ເອົາຫົວຂຶ້ນ ຄືລົງຕີນຫັ້ນນະ ມັນຢາກເປັນຈັ່ງຊັ້ນ ມັນບໍ່ແມັດກັນນະ. ຄິດວ່າຈັ່ງໃດທ່ານໄມໂກ້ ແພງດີ? ອັນນີ້ສົມຄວນເດ້ ຈະຕ້ອງຖາມ ຢາກຖາມນະ ວ່າຈັ່ງໃດ ພີ່ນ້ອງປະຊາຊົນລາວ ຊ່ອຍອະທິບາຍເບິ່ງ ໂດຍສະເພາະວ່າສາຍທີ່ວ່ານິຍົມວ່າສັງຄົມນິຍົມນີ້ນະ ທີ່ຍ້ອງກັນນີ້ກໍຢ່າງດຸເດືອດພຸ້ນລະ. ແຕ່ວ່າການເສຍຊີວິດຢູ່ຫວຽດນາມ ແລ້ວແປວ່າບໍ່ປະກາດໃຫ້ຄົນຮູ້ຈັກ ຜູ້ນຳປະເທດເດ້ ຜູ້ນຳປະທານສະພາກໍສູງສຸດເດ້ ສະຖາບັນການບໍລິຫານປະເທດນີ້ກໍ ຄັນທຳມະດາແລ້ວ ຢູ່ໃນລະບອບປະຊາທິປະໄຕນີ້ ແມ່ນນຳເບີ 2 ນຳເບີ 3 ພຸ້ນເດ້ ໃນການບໍລິຫານປະເທດ ຢ່າປົກປິດກັນ ຈົນເອົາສົບມາຮອດວຽງຈັນ ແລ້ວຈັ່ງຄ່ອຍປະກາດວ່າເສຍຊີວິດ ກໍໜ້າຄິດຢູ່ເຊັ່ນດຽວກັນນະ. ມີຫຍັງຕໍ່ບໍ່? ມີຫຍັງຕໍ່? ຂໍເພີ່ມໜ້ອຍໜຶ່ງ ເຊີນເລີຍ. ການມໍລະນະພາບຂອງທ່ານປະທານນັ້ນ ໄຊສົມພອນ ພົມວິຫານ ໄຊສົມພອນນີ້ນະ ອັນນີ້ນີ້ ຄັນຊິເວົ້າແລ້ວ ມັນເປັນເລື່ອງການເມືອງ ຢາກໃຫ້ທຸກຄົນເຂົ້າໃຈນຳກັນເບິດ ມັນເປັນເລື່ອງການເມືອງ ເພາະວ່າເຂົາເຈົ້າບໍ່ເຊື່ອຜູ້ໃດເບິດ ເຈັບເປັນບໍ່ ເຂົາເຈົ້າບໍ່ຊິເອົາໄປໄທບໍ່ ຫຼືວ່າໄປບ່ອນອື່ນ ສິງກະໂປ ມາເລເຊຍ ເຂົາເຈົ້າບໍ່ເອົາໄປ ເອົາໄປຫວຽດນາມໂລດ ເພາະວ່າມັນເລື່ອງການເມືອງ ເຂົາເຈົ້າເຊື່ອການເມືອງ ເຊື່ອການຕໍ່ສູ້ຂອງຫວຽດນາມ ຢູ່ຫັ້ນ ແລ້ວຜູ້ໃດທີ່ວ່າເລື່ອງການແພດທີ່ເກັ່ງໆດັງໆ ເຂົາເຈົ້າກໍບໍ່ໄປ ເຂົາເຈົ້າເອົາໄປຫວຽດນາມ ເພາະວ່າຄັນເສຍຊີວິດກໍເສຍຊີວິດຢູ່ໃນອັນ ຂອງໃນການສອງປະເທດນີ້ ໃນການຕໍ່ສູ້ເຂົາເຈົ້າ ມັນເປັນເລື່ອງການເມືອງເດ້ ພໍ່ແມ່ພີ່ນ້ອງ ຢາກໃຫ້ເຂົ້າໃຈເດີ. ຄືຈັ່ງຊັ້ນ ຄັນຄິດໃນແງ່ການເມືອງ ແມ່ນວ່າເຂົາເຈົ້າເຮັດຈັ່ງຊັ້ນ ອັນນີ້ແຫຼະ ແລ້ວກໍໃຫ້ເຂົ້າໃຈນຳກັນ. ແຕ່ວ່າດຽວນີ້ໂລກມັນວິທະຍາການໄປຫຼາຍແລ້ວ ເຮົາຊິບໍ່ເປັນໂຕເຮົາເອງບໍ ຫຼືວ່າຈັ່ງໃດ ກໍຂ້າພະເຈົ້າກໍບໍ່ເຂົ້າໃຈ. ຄັນຊິເວົ້າງ່າຍໆ ຄືເລື່ອງເຮັດບັດປະຈຳໂຕນີ້ລະ ຄັນເຮັດຈັ່ງຊັ້ນນີ້ ເຮົາບໍ່ເປັນໂຕຂອງໂຕເອງ ຍັງໄປເອົານຳຜູ້ອື່ນພຸ້ນ. ແລ້ວກໍອີກອັນໜຶ່ງເດີ ຂ້າພະເຈົ້າຂໍເພີ່ມຕົວໜຶ່ງ ເລື່ອງເຮັດ ID ນີ້ ມັນເປັນອັນໜຶ່ງສວຍໂອກາດເດ້ ສວຍໂອກາດທີ່ວ່າພວກຊາວຕ່າງດ້າວ ອາດຈະເປັນຫວຽດນາມບໍ ເປັນຈີນບໍ ໃນໄລຍະນີ້ລະ ຊິສວຍໂອກາດເຮັດບັດອອກໄດ້ງ່າຍເປັນປະຊາຊົນລາວ. ລາງຄົນນີ້ກໍຍື່ນຄຳຮ້ອງມາໄດ້ 4-5 ປີມາຫຼາຍແລ້ວ ກໍບໍ່ອອກໃຫ້ຈັກເທື່ອນີ້ ເຫັນບໍ່? ຄັນເອົາໄປເຮັດຫວຽດນາມນີ້ ເຫັນບໍ່? ເຂົາເຈົ້າກໍເຮັດໂລດ ເຂົາເຈົ້າຄິດວ່າເປັນປະຊາຊົນລາວເບິດ. ອັນນີ້ກໍແມ່ນ ອາດຈະແມ່ນເກມຂອງລັດຖະບານກໍບໍ່ຈັກ ເພາະວ່າບໍ່ຢາກໃຫ້ອັນສຽງວິພາກວິຈານວ່າທາງນັ້ນນະ ພະນັກງານລາວນີ້ເຮັດເອົາງອກເອົາເງິນບໍ່ ຫຼືວ່າເຮັດແນວໃດຫັ້ນແຫຼະ ມັນກໍເປັນແນວໜຶ່ງ ເຫັນບໍ່? ກໍເປັນພວກນີ້ແຫຼະຊິສວຍໂອກາດອີກ ຂ້າພະເຈົ້າເບິ່ງແນວໜຶ່ງ ພວກຕ່າງດ້າວນີ້ແຫຼະ ຄົນຈີນ ຄົນຫວຽດນາມນີ້ແຫຼະ ທີ່ວ່າຢາກໄດ້ສັນຊາດລາວຢູ່ແລ້ວ ກໍເລີຍເອົາຕອນນີ້ ເອົາໄປເຮັດຢູ່ຫວຽດນາມ ຂ້າພະເຈົ້າວ່າຈັ່ງຊັ້ນ. ນີ້ລະ ຄັນຊິເວົ້າແລ້ວກໍພວກນີ້ແຫຼະ ເອົາສວຍໂອກາດ ເອົາໂອກາດຂອງພວກນີ້ ຄັນຊິເບິ່ງໄປແນວນີ້ກໍວ່າແມ່ນຄືກັນເບິດ. ນີ້ລະ ຢາກໃຫ້ຄິດນຳກັນ ພໍ່ແມ່ພີ່ນ້ອງ ມັນກໍຄິດໄດ້ຫຼາຍແນວແລ້ວ ຄິດດ້ານສົມບໍ່ດ້ານລົບ ມັນກໍຄືເບິດ ພໍ່ແມ່ພີ່ນ້ອງ ຢ່າວ່າຈັ່ງຊັ້ນ. ເອົາ ຂໍເທົ່ານັ້ນ ຂໍຂອບໃຈທ່ານປະທານ. ຂໍເສີມນຳເລື່ອງໄຊສົມພອນເສຍຊີວິດນີ້ເນາະ ອັນນີ້ມັນກະເປັນຫຼາຍປະເດັນ ຖ້າວ່າ ເປັນດ້ວຍພະຍາດຂອງເພິ່ນຫັ້ນ ກະມັນກະບໍ່ເປັນນຳພັກນຳລັດ. ອັນນີ້ຖ້າວ່າພວກລັດຄອມມິວນິດ ພັກຄອມມິວນິດລາວນີ້ນະ ການເສຍຊີວິດ ຜູ້ມີອຳນາດ ຜູ້ມີອັນນັ້ນ ແຂ່ງຂັນ ຫຼືມີໜ້າທີ່ ມີນັ້ນ ສຳຄັນທີ່ສຸດນັ້ນ ກໍແປວ່າ ຖ້າເຂົາສົງໄສກັນແລ້ວ ເຂົາກໍພະຍາຍາມເຮັດ. ອັນນີ້ມັນກໍເກີດຂຶ້ນມາຫຼາຍອັນຫຼາຍເທື່ອແລ້ວ. ແຕ່ເຂົາເຈົ້າຢູ່ໃນປ່າກໍຄືກັນ ຖ້າວ່າຜູ້ໃດເຮັດຜິດແນວທາງໃດກໍພະຍາຍາມຈັດການກັນ ແລ້ວກໍຫຼັງຈາກຍຶດອຳນາດໄດ້ແລ້ວ ກໍຍັງມີ ແລ້ວຕອນໜຶ່ງແລ້ວກໍໂຍນໄປຕົກຢູ່ຊຽງຂວາງໄດ້ 10 ກວ່າຄົນເສຍຊີວິດນັ້ນ ກໍອັນນີ້ຂ້າພະເຈົ້າກໍຄິດວ່າມັນເປັນການຄາດຕະກຳກັນ ເພາະວ່າແທນທີ່ວ່າປະນີຍາທໍ່ຕູ້ຈະໄປນຳ ແຕ່ວ່າໂຍນໄປກ່ອນວ່າຊັ້ນ. ອັນນີ້ມັນກໍແຜນການຂອງເຂົາຄືກັນ. ຖ້າວ່າເຂົາຢາກຂ້າຜູ້ໃດນັ້ນ ເຂົາຢາກປາບຜູ້ໃດ ອັນນີ້ປະຊາຊົນກໍເວົ້າມາຫຼາຍ. ມັນເປັນຫຍັງ ອັນພົມວິຫານກັບສີພັນດອນນີ້ ເຂົາເຈົ້າຄັດຄ້ານກັນ ມັນກໍແມ່ນຄວາມຈິງ. ຕົວຢ່າງແລ້ວຄືເອົາຄຳໄຕ ເອົາຊິໄປໃສ່ເງິນທ່ານ ພິມໃສ່ເງິນຄືໄກສອນຫັ້ນ ເຂົາກໍຄັດຄ້ານກັນ ວ່າເອົາເມືອງອັນປາກເຊໃສ່ອັນຄຳໄຕ ສີພັນດອນນີ້ ເຂົາກໍຄັດຄ້ານກັນ ເພາະວ່າອັນພົມວິຫານນີ້ຄັດຄ້ານອັນສີພັນດອນຫັ້ນ ເຂົາເຈົ້າກໍມີການຄັດຄ້ານກັນຢູ່ແລ້ວ. ອັນນີ້ຖ້າວ່າມັນເປັນການຄາດຕະກຳ ຫຼືວ່າເປັນການທຳລາຍກັນ ອັນນີ້ກໍເປັນບຸນກຳຂອງຜູ້ກ່ຽວເອງເນາະ. ອັນນີ້ກໍເຮົາກໍພິສູດບໍ່ໄດ້ ເພາະວ່າຫຼັກຖານຂອງເຂົາເຈົ້າ ເຂົາເຈົ້າກໍສືບສວນກັນເອງ. ອັນນີ້ເຮົາໃຫ້ຄວາມຄິດຄວາມເຫັນ ເອົາໄປນຶກໄປຄິດໄປອ່ານວ່າມັນເປັນດ້ວຍເຫດໃດ. ອັນນີ້ກໍຢາກຂໍໃຫ້ຄຳກະຈ່າງແຈ້ງແນວນັ້ນແຫຼະ. ເອົາ ຂໍຂອບໃຈ. ເຈົ້າ ສຳລັບປະເດັນຕົວນີ້ນີ້ກໍແປວ່າເຮົາຈະເບິ່ງກັນໄປເນາະ. ຂໍໃຫ້ປະຊາຊົນລາວເບິ່ງວ່າຄະນະກຳອຳນາດໃນລາວປັດຈຸບັນນີ້ ຄືປົກຄອງປະເທດມາໄດ້ 50 ປີຫັ້ນ ຍັງຊິນຳນະໂຍບາຍປະຕິບັດບໍລິຫານປະເທດແບບຢູ່ຊຸມື້ນີ້ບໍ່? ຊຶ່ງເປັນບັນຫາຍິ່ງໃຫຍ່ທີ່ສຸດ ແບບຂວາງແລ້ວກໍກັ້ນຄວາມຈະເລີນ ຂັດຄວາມຈະເລີນຂອງປະເທດຊາດແທ້ໆເດ້ ທີ່ພວກເຮົາໄດ້ເວົ້າກັນ ຍົກມາແລ້ວກໍສະເໜີມາຖົກມາຖຽງກັນ. ພວກເຮົາບໍ່ແມ່ນວ່າຕັ້ງໃຈຊິວ່າມາໃສ່ຮ້າຍປ້າຍສີພາກລັດ ບໍ່ແມ່ນ. ພວກເຮົາຢາກຈະຍົກຂຶ້ນໃຫ້ພີ່ນ້ອງລາວທີ່ວ່າ ໂດຍສະເພາະລູກຫຼານເກີດໃໝ່ໃຫຍ່ລຸນ 1975 ເປັນຕົ້ນມານີ້ ຊຶ່ງຖືກ ຄັນຊິເວົ້າລະ ປຸກປັ່ນ ລະລ້າງສະໝອງກໍວ່າໄດ້ ໃຫ້ຮຽນຮູ້ປະຫວັດສາດອັນບໍ່ເປັນຈິງ ຊຶ່ງພາກລັດໄດ້ຂຽນຂຶ້ນແຕ່ງຂຶ້ນ ເພື່ອຫຍັງ? ເພື່ອສ້າງ ແລະ ອຳນວຍສິດ ແລະ ອຳນາດຄວາມຊອບທຳໃຫ້ເຂົາເຈົ້າເອງ ເພື່ອບໍລິຫານ ແລະ ຄຸມ ແລະ ກຳອຳນາດ ແລະ ເພື່ອຜົນປະໂຫຍດຂອງເຂົາເອງ ພາກລັດຂອງເຂົາເອງ ດັ່ງທີ່ເຂົາກະທຳກັນຢູ່ທຸກມື້ນີ້. ອັນນີ້ ທັງໆທີ່ເຂົາເອງຫັ້ນບໍ່ມີຄວາມສາມາດທີ່ຈະປົກປ້ອງຕົວເອງ ກໍຊິໄດ້ຕາຍກໍໄປຕາຍຢູ່ຫວຽດນາມ. ຄັນວ່າເລື່ອງເສດຖະກິດ ກໍແມ່ນຈີນ ຫວຽດນາມ ແມ່ນຕ່າງປະເທດ ເປັນຜູ້ມີອິດທິພົນເໜືອກວ່າຄົນລາວ. ອັນນີ້ທີ່ເຮົາເວົ້າ ພວກເຮົາເວົ້ານີ້ ມັນເປັນຈັ່ງຊັ້ນ. ພວກເຮົາບໍ່ໄດ້ກ່າວເລື່ອງແນວບໍ່ມີມູນຄວາມຈິງໃນພາກລັດ. ຄັນວ່າບໍ່ມີມູນຄວາມຈິງ ກໍເວົ້າອອກມາ ຕອບມາ, ແຕ່ວ່າເພິ່ນໃຊ້ຕັ້ງແຕ່ໃຫ້ສາຍຂອງເພິ່ນນັ້ນຕອບອອກມາ, ໃຊ້ອັນນ່າ ວາຈາມາລະຍາດອັນປ່າເຖື່ອນນັ້ນຢູ່ມາຕະຫຼອດ. ອັນນີ້ກໍສຳຄັນທີ່ສຸດ. ເອົາ ຕໍ່ໄປນີ້ກໍປິດເນາະ ຕົວນີ້ເນາະ ຢາກຂໍ ແມ່ນລະ ໄປໂທປິກໃໝ່ຊະ. ໂທປິກໃໝ່ ໂທປິກໃໝ່ນີ້ກໍເປັນໂທປິກອັນໜຶ່ງທີ່ສຳຄັນອີກ ກ່ຽວກັບ ຄັນຊິເວົ້າໄດ້ ຂອງໃນ ສປປ ລາວ ຫັ້ນເອງ ກໍຫຼາຍປະເທດຫັ້ນລະ ແຕ່ວ່າມັນກ່ຽວກັບເລື່ອງນະໂຍບາຍຕ່າງປະເທດ ທີ່ມີຄຳຖາມວ່າ ກະຊວງຕ່າງປະເທດຂອງສະຫະລັດອາເມລິກັນ ຫຼື ລັດຖະບານສະຫະລັດອາເມລິກັນ ພາຍໃຕ້ອັນຜູ້ເປັນປະທານາທິບໍດີຜູ້ນຳ ໂດນັລ ທຣຳ ນີ້ ໄດ້ເອົາຈິງເອົາຈັງກ່ຽວກັບນະໂຍບາຍຄົນເຂົ້າເມືອງນີ້ ພິ່ນໄດ້ຫ້າມປາມຄົນຈາກ 75 ປະເທດ ບໍ່ໃຫ້ເຂົ້າອາເມລິກາເລີຍ. ແລະ ແຕ່ລະບາງປະເທດຫັ້ນ ກໍມີ 20 ກວ່າປະເທດຫັ້ນ ກໍມີການໂຍະຍານກັນຢູ່. ແຕ່ບັນຫາທີ່ວ່າຂ້າພະເຈົ້າຢາກຈະຍົກຂຶ້ນມາເວົ້າອະທິບາຍນີ້ ແມ່ນໄດ້ຖືກຖາມມາ ເພາະພວກເຮົາຖືວ່າເປັນສື່ສຳຄັນອັນໜຶ່ງ ທີ່ໃຫ້ການບໍລິການເລື່ອງຂໍ້ມູນອັນທີ່ມີເກີດຂຶ້ນ, ຂໍ້ມູນທີ່ແທ້ຈິງ ໃຫ້ປະຊາຊົນຮູ້ຈັກ ແລະ ຮັບຊາບນຳກັນ. ໂດຍສະເພາະແມ່ນປະຊາຊົນຄົນລາວຖາມກັນຫຼາຍ, ຖາມຕິດຕໍ່ມາຫາຂ້າພະເຈົ້າເອງທາງຫຼັງບ້ານ ວ່າເປັນຫຍັງລາວຈຶ່ງຕົກເຂົ້າຢູ່ໃນເປັນບັນຊີລາຍຊື່ຈຳນວນ 75 ປະເທດຫັ້ນ ຖືກແບນ ບໍ່ໃຫ້ປະຊາຊົນລາວຫັ້ນເຂົ້າມາຢ້ຽມຢາມອາເມລິກາເກືອບ 100 ເປີເຊັນ ບໍ່ໃຫ້ມີ, ຍັງໂຈະໄວ້ຊົ່ວຄາວ. ເລື່ອງນີ້ມັນເປັນຈັ່ງຊີ້, ນະໂຍບາຍຮັບເອົາຄົນເຂົ້າເມືອງຂອງສະຫະລັດອາເມລິການີ້ໄດ້ຖືກເປີດກວ້າງ ແລະ ຕ້ອນຮັບນຳໃຊ້ກົດໝາຍນີ້ມາຊ້ານານແລ້ວ. ແມ່ນລັກສະນະຕ້ອນຮັບເອົາຊົນຊາດທຸກໆຄົນ ທີ່ມີຈຸດປະສົງ ຢາກຈະມາທ່ອງທ່ຽວ, ຢາກຈະມາທຳທຸລະກິດ, ຢາກເຂົ້າມາຢູ່ອາໄສຕາມກົດໝາຍເງື່ອນໄຂຂອງສະຫະລັດອາເມລິກາ. ແຕ່ການເປີດປະຕູຮັບເອົາຄົນຕ່າງດ້າວ ຫຼື immigrant ນີ້ ເຂົ້າມາປະເທດ ທຳອິດແຕ່ກີ້ແມ່ນບົນພື້ນຖານຂອງມະນຸດສະທຳ, ເປີດໂອກາດໃຫ້ຊົນຊາດຕ່າງໆ ທີ່ສະແຫວງຫາເສລີພາບ ຫຼື freedom ສະແຫວງຫາຄວາມກ້າວໜ້າ ເພື່ອຢາກສ້າງອະນາຄົດ, ສ້າງຊີວິດໃຫ້ຈະເລີນກ້າວໜ້າ. ແຕ່ມາຮອດປັດຈຸບັນນີ້ ໂຄງການດັ່ງກ່າວນີ້ ເກີດຈາກຄວາມຫວັງດີ ຫຼື ນະໂຍບາຍຫວັງດີນີ້ ກັບກາຍມາເປັນພິດ ເປັນໄພຕໍ່ຄວາມປອດໄພຂອງສະຫະລັດອາເມລິກາເອງ. ໂຄງການ ຫຼື ກົດໝາຍເງື່ອນໄຂເປີດປະຕູຮັບເອົາຄົນຕ່າງດ້າວ ຈຶ່ງຖືກມີການປ່ຽນແປງ ຫຼັງຈາກທີ່ວ່າປະທານາທິບໍດີ ໂດນັລ ທຣຳ ນີ້ ກາຍມາເປັນປະທານາທິບໍດີຂອງສະຫະລັດອາເມລິກາຄົນປັດຈຸບັນ. ກ່ອນທ່ານຊິຖືກເລືອກຕັ້ງມາເປັນປະທານາທິບໍດີ, ທ່ານໄດ້ໃຫ້ຄຳໝັ້ນສັນຍາໃນເວທີການຫາສຽງຕອນນັ້ນວ່າ ຖ້າທ່ານຖືກເລືອກເປັນປະທານາທິບໍດີ, ທ່ານຈະກັບຄືນມາທົບທວນເບິ່ງກົດໝາຍຕ້ອນຮັບຄົນເຂົ້າເມືອງໃນສະຫະລັດອາເມລິກາ. ການປະຫວັດລວມຕ່າງໆ ຄັນຈະເວົ້າແລ້ວ ນັບຕັ້ງແຕ່ເປີດໃຫ້ຄົນເຂົ້າມາຢູ່ ເຂົ້າມາຢ້ຽມຢາມສະຫະລັດອາເມລິກາແບບເສລີຫັ້ນ ປາກົດວ່າມາຮອດປັດຈຸບັນນີ້ ຄົນທີ່ເຂົ້າມາຢາມ ມາຖືກຕ້ອງຕາມກົດໝາຍ ແລະ ບໍ່ຖືກຕ້ອງຕາມກົດໝາຍຫັ້ນ ມີຈຳນວນເຖິງ 14 ຫາ 15 ລ້ານຄົນເດ້. ປັດຈຸບັນນີ້ນະ ພວກເຂົ້າມານີ້ ຂ້າພະເຈົ້າບໍ່ຂໍຕີລາຄາໃນທາງຮ້າຍໝົດ ຈຳນວນໝົດ 100 ເປີເຊັນດອກ, ແຕ່ບາງຈຳພວກກໍເຂົ້າມາ ແລ້ວກໍຊ່ອຍ ແລ້ວກໍມາສ້າງສາອາເມລິກາ, ຄຸນງາມຄວາມດີຕ່າງໆກໍມີ, ແຕ່ບາງພວກກໍກັບເຂົ້າມາ, ເຂົ້າມາແລ້ວ ຖືກອະນຸຍາດເຂົ້າມາແລ້ວ ກໍທຳການເຄື່ອນໄຫວຜິດກົດໝາຍຢ່າງຮ້າຍແຮງ. ອັນນີ້ນີ້ສຳຄັນທີ່ສຸດ. ໃນເມື່ອປະທານາທິບໍດີ ໂດນັລ ທຣຳ ຖືກເລືອກຕັ້ງເປັນປະທານາທິບໍດີແລ້ວ, ທ່ານມີຄຳໝັ້ນສັນຍາຕໍ່ປະຊາຊົນຄົນອາເມລິກັນ ທີ່ຍົກຄຳຖາມຂຶ້ນມາວ່າ ເປັນຫຍັງຄົນຜິດກົດໝາຍຢູ່ໃນສະຫະລັດອາເມລິການີ້ຈຶ່ງມີຫຼາຍແທ້? ທ່ານຈຶ່ງໄດ້ຕັ້ງຄະນະກຳມະການພິເສດຂຶ້ນກວດ ບັນຫາດັ່ງກ່າວ. ໃນເມື່ອເປັນຈັ່ງຊັ້ນ ເພື່ອປະຕິບັດຕາມກົດໝາຍນີ້ ຜູ້ໃດກະທຳຜິດ ມັນກໍຖືກແຕະຕ້ອງກົດໝາຍ ຖືກຕິດຕາມ. ການຕິດຕາມນີ້ກໍບໍ່ແມ່ນຫຍັງ ກໍຖືກຈັບກຸມ ແລ້ວກໍສົ່ງກັບຄືນປະເທດຕົ້ນຕໍທີ່ມານັ້ນເອງ. ນີ້ແຫຼະເປັນຈຸດສຳຄັນ. ໃນຂະນະນີ້ນີ້ ປະຊາຊົນລາວຈຳນວນໜຶ່ງກໍເຂົ້າມາໃນສະຫະລັດອາເມລິກາເຊັ່ນດຽວກັນ. ແຕ່ວ່າໃນກໍລະນີຂອງລາວນີ້ ທາງກະຊວງຕ່າງປະເທດສະຫະລັດອາເມລິກາໄດ້ identify ບັນຫາວ່າ ປະຊາຊົນລາວທີ່ເຂົ້າມາອາເມລິການີ້ ທີ່ໄດ້ກະທຳຜິດ ແລະ ບໍ່ນຳປະຕິບັດກົດໝາຍຂອງສະຫະລັດອາເມລິກາມີຫຍັງແດ່? ອັນນີ້ເປັນບັນຫາທີ່ວ່າລັດຖະບານສະຫະລັດອາເມລິກາກັບລັດຖະບານລາວໄດ້ພະຍາຍາມ, ລັດຖະບານອາເມລິກາໄດ້ພະຍາຍາມ working ຫຼືວ່າທຳງານແກ້ໄຂບັນຫາຕ່າງໆທີ່ເກີດຂຶ້ນ ໃນຕໍ່ການປະຕິບັດກົດໝາຍຂອງສະຫະລັດອາເມລິກາ. ອັນນີ້ເວົ້າເລື່ອງລາວໂດຍສະເພາະເດີ. ມີຫ້າຂໍ້ໃຫຍ່ໆ. ໜຶ່ງ ສະຫະລັດອາເມລິກາເວົ້າວ່າ ລະບົບການກວດສອບຢືນຢັນນະ ຕົວຕົນຄົນຫັ້ນນະ ຍັງບໍ່ພຽງພໍ. ໂຕນີ້ນີ້ກັບຄືນມາ ເຮົາມາເວົ້າເລື່ອງເຮັດ ID ຄາດ ໃຫ້ຫວຽດນາມເຮັດ ID ຄາດນີ້ນະ ໃຫ້ເຂົ້າໃຈ ມັນຕໍ່ກັນເດີນີ້ເດີ. ແປວ່າຫຍັງ? ລະບົບການກວດສອບກໍຢືນຢັນຫັ້ນນະ ຕົວບຸກຄົນນັ້ນບໍ່ພຽງພໍ. ແປວ່າຫຍັງ? ແປວ່າຜູ້ທີ່ຖືພາສະປອດລາວຫັ້ນ ບໍ່ສາມາດ, ລະບົບຂອງອາເມລິການີ້ບໍ່ສາມາດກວດພົບໄດ້ວ່າແມ່ນຄົນລາວແທ້ບໍ່? ນີ້ແຫຼະ ທ່ານຜູ້ຊົມລາຍການ ພວກເຮົາພີ່ນ້ອງລາວຢູ່ໃນລາວເດີ ໃຫ້ຄິດເບິ່ງ ຄົນທີ່ຖືພາສະປອດລາວຫັ້ນນະ ແມ່ນໂຕຈິງແທ້ບໍ່? ຫຼືວ່າແມ່ນອົງເດືອກ ຫຼືວ່າແມ່ນອາເຊຍ? ອົວເປັນລາວເດ້ຫັ້ນນະ ແມ່ນບໍ່? ໂຕນີ້ນີ້ສຳຄັນເດ້. ຂໍ້ໜຶ່ງຫັ້ນນະ. ຂໍ້ສອງ ເມື່ອຖືກອະນຸຍາດເຂົ້າມາແລ້ວ ວີຊາໝົດ ຢູ່ເກີນວີຊາ ຫາຍສາບສູນໄປເລີຍ ບໍ່ກັບຄືນຕາມກຳນົດ ໂຕນວີຊາ ມາທຳງານຜິດກົດໝາຍອີກ. ວີຊາເຂົາມາຢາມຫັ້ນນະ ເຂົາເຈົ້າບໍ່ໄດ້ໃຫ້ເຮັດວຽກໃດ ແລ້ວມາເຮັດວຽກອີກດຽວນີ້. ນີ້ເປັນການຝ່າຝືນກົດໝາຍ. ຄົນລາວທີ່ຖືກອະນຸຍາດເຂົ້າມາແລ້ວ ນັບຕັ້ງແຕ່ປີ 1975 ມາຮອດປັດຈຸບັນນີ້ ມີຈຳນວນເກີນກວ່າ 10,000 ຄົນແລ້ວເດ້. ນີ້ເຂົາເຈົ້າມີຊື່ຊິຈັບນັ້ນຢູ່ 4,800 ຄົນດຽວນີ້ນະ. ເຂົາເຈົ້າຈະຈັບໄດ້ ຈັບແລ້ວບາງພາກສ່ວນສົ່ງຄືນເມືອເມືອງລາວແລ້ວ. ຂໍ້ສອງຫັ້ນນະ. ສາມ ລາວຫັ້ນນະ ບໍ່ໃຫ້ຄວາມຮ່ວມມືກັບການຕວດຄົນເຂົ້າເມືອງຂອງສະຫະລັດອາເມລິກາ. ອັນນີ້ເຂົາເຈົ້າເວົ້າ ເວລາຄົນມາແລ້ວ ເຂົາເຈົ້າຖາມທາງກະຊວງຕ່າງປະເທດ ຖາມຄືນວ່າ ພວກທີ່ມານີ້ໄປໃສໝົດ? ໂດຍສະເພາະແມ່ນພະທີ່ມາສະຫະລັດອາເມລິການີ້ ມາແລ້ວ ວ່າມາສອນສາສະໜາ ບາດແລ້ວລະໂຕນ ສິກໄປເອົາລູກເອົາເມຍ. ທາງ immigration ຖາມວ່າຜູ້ທີ່ປະກັນນັ້ນເອົາມາພວກນີ້ໄປໃສ? ບໍ່ຮູ້ຈັກ ບໍ່ເຫັນ ແລ້ວກໍບໍ່ຮູ້. ສະຖານທູດລາວຢູ່ວໍຊິງຕັນ ດີຊີ ບໍ່ໃຫ້ຄວາມຮ່ວມມື ຕອບບໍ່ໄດ້. ນີ້ສຳຄັນເດີ ເປັນຂໍ້ສາມ. ຂໍ້ສີ່ ເລື່ອງຄວາມປອດໄພ ແລະ ການກໍ່ການຮ້າຍ. ຟັງດີໆ ຂ້າພະເຈົ້າຈະເວົ້າແຈ້ງໆໃຫ້ຮູ້ຈັກ. ເລື່ອງຄວາມປອດໄພ ແມ່ນພວກທ່ານທີ່ມາໃນນາມແຜນ ມາລຽບຮ້ອຍແລ້ວ ເຂົ້າມາຢູ່ໃນສັງຄົມລາວ ມາຍ້ອງຍໍວ່າພັກລັດຫັ້ນດີຫຼາຍ ມາເຊື້ອເຊີນໃຫ້ຄົນລາວນີ້ກັບຄືນເມືອຢາມບ້ານ. ມັນການບ່ອນທຳລາຍເດີ ການກໍ່ການຮ້າຍເດີ ໃຫ້ເຂົ້າໃຈດີ. ພວກທ່ານທີ່ມາ ບາງຄົນມາເຮັດວຽກລັດ ເຮັດວຽກເຮັດການ, ບາງຄົນມາປູກກັນຊາ ເຮັດວຽກຢູ່ສວນກັນຊາ ເກັບເຫັດ ສົ່ງເງິນກັບເມືອບ້ານ. ເຂົາເຈົ້າບໍ່ໄດ້ໃຫ້ເຮັດວຽກໃດ. ທ່ານມາອາເມລິກາ ພໍທ່ານໄປເຮັດວຽກໄດ້ເງິນ 1 ໂດລາ ພວກທ່ານກໍບໍ່ໄດ້ເສຍແທັກ ເສຍພາສີ ຜິດກົດໝາຍແລ້ວ. ການກໍ່ການຮ້າຍນີ້ສຳຄັນ. ຜູ້ທີ່ມາເຄື່ອນໄຫວວ່າເມືອງລາວຈະເລີນແລ້ວ ໂດຍສະເພາະແມ່ນລາວສ້າງຊາດຜູ້ຕາງໜ້າຫັ້ນ ໃຫ້ລະວັງໄວ້ດີໆ. ນີ້ແມ່ນຂໍ້ສີ່ ໃຫ້ເຂົ້າໃຈດີ ເລື່ອງຄວາມປອດໄພ. ທ່ານເປັນຄົນທີ່ວ່າມາຢ້ຽມຢາມສະຫະລັດອາເມລິກາ, ສະປອນເຊີເອົາມາແມ່ນຄົນລາວອາເມລິກັນ ເຄືອຍາດຂອງທ່ານນັ້ນເອງ. ພວກທ່ານມາແລ້ວ ແທນທີ່ຈະເວົ້າຄວາມຈິງ ພວກທ່ານມາຍຸຍົງໃຫ້ຄົນລາວແຕກກັນອີກ. ໄປວັດນັ້ນວັດນີ້ຫາເລື່ອງ ຫ້າມເວົ້າເລື່ອງການເມືອງ. ພວກທ່ານເວົ້າ ຂ້າພະເຈົ້າໄດ້ຍິນກັບຫູ. ອັນນີ້ ດຽວນີ້ຫັ້ນໄຄແດ່ແລ້ວ ດຽວນີ້ນະ ບໍ່ກ້າເວົ້າແລ້ວ ເພາະວ່າເຈົ້າໜ້າທີ່ບ້ານເມືອງເອົາຈິງເອົາຈັງ. ຜູ້ໃດເວົ້າບ່ອນໃດ ເຂົາເຈົ້າໂທລະສັບ ຖືກໂທລະສັບໄປແລ້ວ ເຂົາເຈົ້າຈັບໂລດ. ອັນນີ້ເປັນເລື່ອງສຳຄັນ. ໂຕທີຫ້າ ແມ່ນການທົບທວນຂໍ້ສະເໜີຂອງອາເມລິກາ ຈະແກ້ໄຂເລື່ອງອິມມິແກຣນຂອງລາວນີ້ໃຫ້ຕົກໄປ. ແຕ່ວ່າລັດຖະບານລາວ ທາງການລາວຫັ້ນ ບໍ່ຕອບໂຕ້ຫຍັງໝົດ, ບໍ່ປະຕິບັດຫຍັງໝົດ, ບໍ່ຮູ້ ບໍ່ເຫັນ ບໍ່ຈັກ. ນີ້ລະເລື່ອງສຳຄັນທີ່ສຸດ ເປັນບັນຫາໃຫຍ່ ໜຶ່ງໃນຈຳນວນ ອັນນ່າ ຫຼາຍເຫດຜົນທີ່ທາງການສະຫະລັດອາເມລິກາຫ້າມຈັດປະເທດລາວເຂົ້າຢູ່ໃນກຸ່ມປະເທດທີ່ວ່າປະຊາຊົນຂອງລາວ ປະເທດລາວຫ້າມເຂົ້າສະຫະລັດອາເມລິກາເທົ່ານັ້ນ. ຂໍຂອບໃຈ. ໄມໂກ້ ແພງດີ ມີຫຍັງບໍ່ເພີ່ມເຕີມ? ຢາກຂໍເພີ່ມອັບເດດນີ້ເນາະ. ເຊີນ. ແມ່ນແລ້ວ ອັນສ່ວນໃຫຍ່ລະບຽບຫຼັກການຕ່າງໆນີ້ ທ່ານບັນລັງເວົ້າມາກໍແມ່ນແລ້ວ ຖືກຕ້ອງ. ບັດນີ້ຫັ້ນ ເລື່ອງມື້ນີ້ກໍເນາະ ມັນກໍຜ່ານໝົດແລ້ວ ຜູ້ໃດກໍເຫັນ ຜູ້ໃດກໍເຂົ້າໃຈທັງເບິດ. ແລ້ວກໍຄົນລາວເຮົາຢູ່ໃນສະຫະລັດອາເມລິການີ້ ຜູ້ໃດກໍມີພີ່ມີນ້ອງເບິດລະ ມາຢ້ຽມມາຢາມ ຢູ່ຫວ່າງທາງລາວພຸ້ນລະ ເຄີຍໄປເຄີຍມາຫາກັນເນາະ. ຢາກໃຫ້ວ່າຈັ່ງຊີ້ ຢາກໃຫ້ພໍ່ພີ່ນ້ອງລາວນີ້ຫວນຄືນຫຼັງເບິ່ງດູ. ແຕ່ລະຍຸກ ແຕ່ລະປະທານຂອງອາເມລິກາ ປະທານາທິບໍດີຂອງອາເມລິການີ້ ແຕ່ລະຄົນເປັນແນວໃດເນາະ. ພຸ້ນໄລ່ແຕ່ມາຄລິນຕັນພຸ້ນແຫຼະ ຄລິນຕັນບໍ ບຸຊບໍ ໂອບາມາບໍ ໂຈ ໄບເດັນບໍ ແລ້ວກະໂດນັລ ທຣຳ ເທີມທີໜຶ່ງນີ້ແຫຼະ ແລ້ວກະເທີມທີສອງຂອງລາວນີ້ ເບິ່ງ ເອົາມາປຽບທຽບເບິ່ງ ເພາະວ່າເຮົາຕ້ອງເບິ່ງຄືນຫຼັງແຫຼະ ອັນໃດເປັນອັນໃດນີ້ ມາເບິ່ງແລ້ວນີ້ກໍອັນຕົ້ນຕໍອັນທີໜຶ່ງເບິດ ລະແມ່ນວ່າຝ່າຍລາວ ພີ່ນ້ອງລາວເຮົານີ້ລະ ຕົວະຂໍ້ມູນເຂົາຫັ້ນແຫຼະ. ຂໍ້ມູນກໍກ່ຽວເລື່ອງໄອດອກໄອດີ ບັດປະຈຳໂຕເປັນໂຕ ເຮັດໄດ້ເບິດລະ ຊິເຮັດຈັ່ງໃດກໍເຮັດ ຕົວະເຮັດພາສປອດ ພາສປອດລະອອກ ຊິເຮັດແບບໃດກໍເຮັດ. ລາງຄົນນີ້ປະຊາຊົນທຳມະດາກໍຍັງໄປເຮັດພາສປອດແບບ ອັນນ່າ ພວກທີ່ມີອຳນາດບໍ ເຈົ້ານາຍບໍ ຫຼືວ່າຫົວໜ້ານັ້ນຫົວໜ້ານີ້ ແລ້ວກໍຄຳຮ້ອງນີ້ ຂ້າພະເຈົ້າກໍເຄີຍຖາມນະ ເຂົາເຈົ້າກໍໃສ່ຮຸ່ນປະຫວັດຂຽນຄຳຮ້ອງ ຫົວໜ້າ ອັນນ່າ ບໍລິສັດໃຫຍ່ໆບໍ ຫົວໜ້າບໍລິສັດປ່າໄມ້ເລກ 1 ເລກ 2 ກໍໃສ່ໄປ ວ່າຜູ້ທີ່ມີອິດທິພົນ ມີໜ້າທີ່ດີ ມີເງິນຫຼາຍ ເຮັດຕົວໃຫ້ປອມກັນເບິດ. ໂຕນີ້ລະ ບັດອາເມລິກາມັນກວດພໍ້ຂຶ້ນ ມັນບໍ່ແມ່ນ ຂີ້ຕົວະເບິດພວກນີ້. ໂຕນີ້ລະສຳຄັນທີ່ສຸດ. ເພາະສະນັ້ນອາເມລິກາບໍ່ ບໍ່ຕື່ນເຕັ້ນ ແລະກໍບໍ່ເຊື່ອໝັ້ນໃນການເຮັດວຽກຂອງພະນັກງານລາວຢູ່ຫັ້ນ. ກໍສຳຄັນກໍແມ່ນກະຊວງພາຍໃນແລ້ວ ທຸກສິ່ງທຸກຢ່າງອອກໄອດອກໄອດີ ອອກອັນພາສປອດ ໜັງສືຜ່ານແດນໃຫ້ ມັນຢູ່ຫັ້ນ. ແປວ່າອາເມລິກາກໍວ່າ ຄິດໂລດ ໂອ້ ພວກນີ້ມານີ້ມາຂີ້ຕົ້ມ ເອົາຂໍ້ມູນຂີ້ຕົ້ມ ແລ້ວມາເອົາຜົນປະໂຫຍດຂອງອາເມລິກາໄປ. ແຕ່ຕົງກັນຂ້າມບັດນີ້ ລັດຖະບານລາວຄູ່ມື້ນີ້ກໍຍັງຢູ່ນະ ເລື່ອງການເມືອງຫັ້ນນະ ກໍຍັງຖືວ່າອາເມລິການີ້ລຸກລານລາວຢູ່ເດ້. ຍັງຖືຢູ່ເດ້ວ່າອາເມລິການີ້ເປັນສັດຕູລຸກລານລາວຢູ່. ເລື່ອງການເມືອງເດ້ ຂອງການນຳພາພັກລັດລະຫວ່າງຕ່າງປະເທດ ຢາກໃຫ້ວ່າແນວນັ້ນ. ແລ້ວບັດນີ້ນີ້ ຄືດຽວນີ້ຫັ້ນ ຍຸກສອງຂອງອັນໂດນັລ ທຣຳນີ້ ລະພັກຣີພັບບລິກັນ ລະພັກຣີພັບບລິກັນນີ້ມັນພັກອັນຕີໂຊຊຽລິດຄອມມິວນິດໂດຍສະເພາະລະ ແມ່ນພັກທີ່ວ່າຕ້ານ ບໍ່ເຫັນດີໃນສັງຄົມອັນນິຍົມຄອມມິວນິດຜະເດັດການ ແມ່ນວ່າພັກນີ້ບໍ່ເຫັນດີ ບໍ່ເຂົ້າຂ້າງເລີຍລະ. ເພາະສະນັ້ນ ການທຸກສິ່ງທຸກຢ່າງ ການພົວພັນລະຫວ່າງການຕ່າງປະເທດ ໄລຍະອັນອາເມລິກາກັບລາວໃນຍຸກຂອງໂດນັລ ທຣຳນີ້ ຕັດອອກເບິດ ຕັດອອກເບິດທຸກສິ່ງທຸກຢ່າງຈາກບັນຫາລາວເດ້. ເບິ່ງແມ້ປະເທດໃກ້ຄຽງເຂົາ ສົມມຸດລະ ໄທ ເຫັນບໍ່ ໄທຍັງປົກກະຕິ ເພາະວ່າການເມືອງລາວກັບການເມືອງໄທມັນຕ່າງກັນເດ້. ອັນນີ້ເວົ້າມາຢາກໃຫ້ພໍ່ແມ່ພີ່ນ້ອງລາວນີ້ເຂົ້າໃຈ. ບັດນີ້ຫວຽດນາມເດ້ ຫວຽດນາມກໍເປັນອ້າຍໃຫຍ່ຂອງ ສປປ ລາວ ແຕ່ວ່າເຂົາກໍຍັງບໍ່ໄດ້ມາຢູ່ ຜູ້ໃດມາກໍມາກັນຢູ່. ມັນກໍຂຶ້ນກັບຜູ້ນຳຂອງປະເທດຫັ້ນ ຈະຊິມີທິດທາງນະໂຍບາຍແບບໃດເຂົ້າຫາອັນຝ່າຍອາເມລິກາໄດ້ ໃນການຕ່າງປະເທດ ພວກເຈົ້າກໍເຮັດ. ແຕ່ວ່າລາວນີ້ກໍຍັງຖືວ່າສະຫະລັດອາເມລິການີ້ລຸກລານ ເປັນສັດຕູລຸກລານລາວ ກໍສຸດແລ້ວແຕ່. ແລ້ວດຽວນີ້ພັກລັດກໍເສີຍເດ້ ບໍ່ສົນໃຈ ຫຼືວ່າບໍ່ມີທາງແກ້ໄຂ ຫຼືນັ້ນ ແຕ່ວ່າປະຊາຊົນລາວນີ້ຮ້ອງໂຄສະກະ ຢາກມາເດ້ ຢາກມາຢ້ຽມຢາມ. ແລ້ວກໍພວກມານີ້ກໍໂຕນວີຊາ ໂຕນເບິດຫັ້ນແຫຼະ ແຕ່ວ່າເບິດຫັ້ນແຫຼະ ຈັກວ່າເບິດ 90 ເປີເຊັນນັ້ນແຫຼະ ບໍ່ກັບ. ມາກໍລີ້ລ່ອນນີ້ລະ ຫາເງິນຫາຄຳໄດ້ແລ້ວກໍຝາກໄປໃຫ້ພີ່ໃຫ້ນ້ອງ. ອັນນີ້ຂ້າພະເຈົ້າເຂົ້າໃຈ ເຫັນໃຈຢູ່ ເຫັນໃຈເຂົ້າໃຈເດ້ ຄົນລາວເຮົາ. ອັນນີ້ມາສະຫຼຸບແລ້ວ ເຮົາເຮັດຜິດເດ້ ບໍ່ແມ່ນທາງອາເມລິກາລົງໂທດເຮົາເດ້ ກໍຍ້ອນເຮົາເຮັດຜິດ ອາເມລິກາຈຶ່ງລົງໂທດ. ຢາກໃຫ້ວ່າຈັ່ງຊັ້ນ. ແລ້ວອັນນີ້ຄືກັນ ຄືເລື່ອງອັນນ່າ ພະສົງອົງຄະເຈົ້າ ຫຼືວ່າຜູ້ອື່ນຄືກັນນະ ຄັນມາແລ້ວກໍມາຫາຊອກເອົາຜົນປະໂຫຍດ ຫຼືວ່າເຮັດອັນໃດອັນໜຶ່ງທີ່ວ່າໄດ້ເງິນໄດ້ຄຳແບບຜິດກົດໝາຍ. ຄັນໄດ້ເງິນເມືອແລ້ວກໍພຸ້ນແຫຼະ ຝາກເມືອໃຫ້ທາງປະເທດ ທາງອັນນ່າ ພີ່ນ້ອງທາງລາວພຸ້ນລະ. ຄູບາຄືກັນ ລາວຄົນມາຫຼາຍຟ້າຫຼາຍປີແລ້ວ ມາເຮັດຢູ່ວອກຢູ່ວັດ ແລ້ວກໍໄດ້ເງິນໄດ້ຄຳຫຼາຍ ແລ້ວກໍຝາກເມືອໃຫ້ຊັບພອດອັນນ່າ ທາງລາວພຸ້ນ ແຕ່ຫາກມາດ່າໂຈມຕີອາເມລິກາຢູ່. ເພາະວ່າຍຸກນີ້ນະ ພວກທີ່ມານີ້ແມ່ນພວກເກີດໃໝ່ໃຫຍ່ລຸນ ຫຼັງຈາກ 1975 ເບິດ. ຫຼັງຈາກ 1975 ນີ້ ຂ້າພະເຈົ້ານີ້ເຊື່ອໜ້ອຍທີ່ສຸດ ເພາະວ່າພວກທ່ານໄດ້ຝຶກຝົນອົບຮົມ ພັກລັດໄດ້ສອນ ເວົ້າງ່າຍໆ ພາສາລາວ ລ້າງສະໝອງພວກທ່ານແລ້ວ ທີ່ໃຫ້ກຽດຊັງລັດທິ ໃຫ້ກຽດຊັງອາເມລິການີ້ ເປັນນຳເບີໜຶ່ງເລີຍແຫຼະ. ອັນນີ້ເປັນເລື່ອງຈິງ ມັນເປັນຈັ່ງຊັ້ນ. ເພາະສະນັ້ນນີ້ ມັນເວົ້າແລ້ວວ່າທຸກສິ່ງທຸກຢ່າງ ມັນກໍແມ່ນເລື່ອງເຂົ້າກັນເມືອງຄືເກົ່າ. ເອົາ ຢາກໃຫ້ພໍ່ແມ່ພີ່ນ້ອງລາວນີ້ ຜູ້ກຳລັງທີ່ວ່າຢູ່ນີ້ ທີ່ວ່າໂຕນວີຊານີ້ ຫຼືວ່າພວກຈະຢາກໄດ້ມາອີກ ໃຫ້ຄິດນຳກັນເດີ. ບໍ່ແມ່ນຊິມາປະນາມລັດຖະບານອາເມລິກາເດ້ ຕ້ອງປະນາມພວກທ່ານຫັ້ນ ພວກທ່ານເຮັດຖືກຕ້ອງແລ້ວບໍ? ສອງມາກໍທາງລັດຖະບານລາວ ໃນການເມືອງຂອງ ສປປ ລາວ ນີ້ເປັນແນວໃດ ໃນການນັ້ນນະ ລະຫວ່າງທີ່ຕັ້ງອາເມລິການີ້ ການເມືອງລາວນີ້ສ່ວນຫຼາຍແມ່ນເອົາຈີນເດ້ເປັນເຫຍື່ອ ອາເມລິກາບໍ່ຢາກສົນເດ້. ມັນຢູ່ຫັ້ນ ມັນກໍເລື່ອງການເມືອງໄປນຳກັນເດ້ ພໍ່ແມ່ພີ່ນ້ອງ. ອັນນີ້ລະລາງຄົນກໍວ່າ ຖ້າກ່ອນ ຖ້າໃຫ້ອັນນັ້ນ ໂດນັລ ທຣຳ ເບິດເທີມຢູ່ ກໍຖ້າຟັງກໍເບິ່ງ. ກໍມີຫຼາຍຄົນຖາມຂ້າພະເຈົ້າເລື່ອງອັນນີ້ກໍ ຍາມໃດອັນອາເມລິກາຊິປ່ອຍວີຊາໃຫ້ມາຢ້ຽມຢາມອີກ ກໍຟັງໄປນີ້ແຫຼະ ມັນເລື່ອງການເມືອງເດ້ ຂ້າພະເຈົ້າກໍວ່າຊັ້ນລະ. ອັນນີ້ພັກຣີພັບບລິກັນເຮັດ ໂດນັລ ທຣຳ ລາວເຮັດ ສິດຢູ່ນຳລາວເດ້ ອັນໝູ່ນີ້ວ່າ ລາວສັ່ງອັນໃດກໍໄດ້ນັ້ນແຫຼະ ຕ້ອງຟັງແລ້ວ ຊິເຮັດແນວໃດ ຢູ່ຫັ້ນ. ອັນນັ້ນມັນກໍເລື່ອງກ່ຽວມາກັບເລື່ອງການເມືອງ ພໍ່ແມ່ພີ່ນ້ອງ. ເພາະສະນັ້ນເຮົາເຂົ້າໃຈ ຄົນລາວນີ້ຄືກັນ ເຮົາຕ້ອງເຂົ້າໃຈເດ້ ຜູ້ທີ່ຢູ່ດົນນີ້ຄືກັນ ແລະ ຜູ້ຫາກໍມາຄືກັນ ມັນຕ້ອງເຂົ້າໃຈ ຕ້ອງເຂົ້າໃຈຫຍັງ ການເມືອງ ແລະ ສະພາບການຕົວຈິງເປັນແນວໃດ. ລາງຄົນກໍເວົ້າວ່າ ໂອ້ ດາໂນ ທຳນີ້ຜະເດັດການ. ຄັນຊິເວົ້າຈັ່ງຊັ້ນ ແບບສະພາບຕົວຈິງຄືວ່າຄື, ແຕ່ວ່າເລື່ອງໃນການເລືອກການເມືອງແດ່ ອາເມລິກາບໍ່ໄດ້ເປັນຜະເດັດການໝົດ. ທຸກສິ່ງທຸກຢ່າງໃຫ້ເບິ່ງຄະນະລັດຖະບານ, ໃຫ້ເບິ່ງຢູ່ພຸ້ນສະພາພຸ້ນ, ກົດໝາຍລັດຖະທຳມະນູນເຂົາວ່າແນວໃດ. ດາໂນ ທຳເຮັດໃຫ້ບໍ່ຖືກ ເຂົາກໍຍັງຟ້ອງ. ເອົາ ຢາກວ່າຢູ່ຈັ່ງຊັ້ນລະ. ອັນນີ້ລະຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ, ເຮົາມີສິດເວົ້າ ສິດວ່າ ສິດເຮັດແທ້. ນີ້ລະສຽງປະຊາຊົນ, ເພາະວ່າທຸກສິ່ງທຸກຢ່າງນີ້ ເຈົ້າຊິມາເປັນອັນນ່າ ຜູ້ນຳປະເທດນີ້ ແມ່ນປະຊາຊົນເດ້ເປັນຜູ້ເລືອກຕັ້ງເຂົ້າມານີ້. ປະຊາຊົນເດ້ໄປໂລະໄປປ່ອນບັດເອົາເຈົ້າ. ມັນບໍ່ຄື ສປປ ລາວ. ສປປ ລາວເປັນຄະນະລັດຖະບານນີ້ຊີ້ໂຕເອົາກັນເອງ. ຊິເອົາຜູ້ນີ້ເປັນລັດຖະມົນຕີບໍ, ຜູ້ນີ້ເອົາເປັນຫົວໜ້າບໍ, ຜູ້ນີ້ຊິເອົາເປັນອັນນ່າ ປະທານປະເທດບໍ, ກໍແມ່ນຄະນະລັດຖະບານຂອງ ສປປ ລາວ ເຮັດກັນເອງ, ປ່ອນບັດເອົາກັນເອງ, ເວົ້າກັນເອງເດ້. ມັນຕ່າງຢູ່ຫັ້ນ. ເພາະສະນັ້ນປະຊາຊົນລາວນີ້ບໍ່ມີນ້ຳຢາຫຍັງເບິດລະ, ຊິເວົ້າຊິວ່າເພິ່ນກໍບໍ່ຟັງ. ມັນຕ່າງຢູ່ຫັ້ນ. ໜ່ວຍຢູ່ນີ້ບໍ່ໄດ້ແລ້ວ. ເຫັນບໍ່ ກໍຮູ້, ເຫັນບໍ່ ດາໂນ ທຳເຮັດອັນນ່າ ແຮງໄປຫຼາຍ ເຫັນບໍ່ ເຂົາເຈົ້າກໍອອກມາປະທ້ວງ No King ເຫັນບໍ່? ເຂົາເຈົ້າກໍຍັງເວົ້າ ເບິດຄົນອາເມລິກາເດ້ເຮັດຢູ່ຫັ້ນ. ນີ້ແຫຼະ ເລື່ອງການດຸນ ການທຸນອຳນາດນີ້ມັນມີ ເຫັນບໍ່ ພໍ່ແມ່ພີ່ນ້ອງລາວ ໃຫ້ເຂົ້າໃຈ. ມັນກໍເປັນເລື່ອງການເມືອງ. ອັນນີ້ແຫຼະ ຢາກໃຫ້ພໍ່ແມ່ເລື່ອງເຂົ້າໃຈດີໆ ເລື່ອງການເມືອງ. ເຮົາກໍຕ້ອງຮຽນຮູ້ເບິ່ງຕົວຈິງໄປນຳຄືກັນ. ຊິເວົ້າປານໃດກໍຢ່າ ຢູ່ ສປປ ລາວຫັ້ນ ອັນນັ້ນລະ ພວກເຈົ້າຢູ່ລະບອບຜະເດັດການ ຢາກວ່າຢູ່ຫັ້ນ. ອັນນີ້ເປັນປະເທດເສລີພາບປະຊາທິປະໄຕເດ້ ຢູ່ຫັ້ນ ຢາກວ່າຈັ່ງຊັ້ນ ໃຫ້ເຂົ້າໃຈ. ເອົາ ທ່ານວັນລັງກໍຊິມີເທົ່ານັ້ນແຫຼະ. ເອົາ ຂອບໃຈ. ອາຈານສີເດ້ ເພີ່ມເຕີມ. ຢາກຂໍເພີ່ມເຕີມເນາະ ເຂົາແບນລາວນີ້ກໍບໍ່ແມ່ນມີແຕ່ລາວເດີ ກໍຫຼາຍປະເທດທີ່ວ່າ ເຂົາ ອາເມລິກາບໍ່ໃຫ້ເຂົ້າປະເທດອາເມລິກາ. ພວກເຮົາກໍຂໍເວົ້າສະເພາະແຕ່ລາວເຮົານີ້ຊະ ເພາະວ່າພວກເຮົາກໍເປັນຄົນລາວ ກໍເປັນຫ່ວງເປັນໃຍພໍ່ແມ່ພີ່ນ້ອງທີ່ມາຢ້ຽມຢາມ ຫຼືວ່າພວກທີ່ຢາກເຂົ້າມາຫັ້ນ ແຕ່ປັດຈຸບັນນີ້ມັນກໍຍັງເຂົ້າມາບໍ່ໄດ້. ພວກທ່ານຕ້ອງລໍຄອຍໄປສາກ່ອນວ່າມັນມີບັນຫາຫຍັງ. ກ່ອນອື່ນເຂົາບໍ່ໃຫ້ຄົນລາວເຂົ້າມາອາເມລິກາ ກໍຍ້ອນວ່າພັກລັດເພິ່ນບໍ່ຍອມຮັບຮູ້ວ່າອົບພະຍົບລາວ ຫຼືວ່າພວກມາພາສປອດ ພວກຫຍັງຜິດກົດໝາຍຂອງອາເມລິກາແລ້ວ ອາເມລິກາຊິສົ່ງຄືນໃຫ້ ສປປ ລາວຫັ້ນ ເພິ່ນກໍບໍ່ຮັບຮູ້ວ່າເປັນຄົນລາວອີກ ກໍມີອັນນີ້. ຖ້າວ່າພວກກັບຄືນເມືອແລ້ວ ກໍຍ້ອງຍໍສັນລະເສີນແນວລາວຫັ້ນດີ ແຕ່ວ່າມາຖິ້ມຮ້າຍປ້າຍສີໃສ່ອາເມລິກາ ອາເມລິກາບໍ່ດີ. ຄວາມຈິງແລ້ວ ກໍທ່ານເອງຫັ້ນແຫຼະເປັນຜູ້ເຮັດຜິດກົດໝາຍຂອງອາເມລິກາ. ກ່ອນເຂົາຈະສົ່ງກັບຄືນເມືອຫັ້ນ ບໍ່ແມ່ນເຂົາສົ່ງທ່ານໂລດ. ທ່ານຕ້ອງຂຶ້ນສານຂຶ້ນຫຍັງ ຄວາມຜິດຄວາມແມ່ນຢູ່ໃສ ເຈົ້າຮັບຮູ້ ຍອມເຊັນເອກະສານໃຫ້ອາເມລິກາ ທາງການຂອງເຂົາແລ້ວ ເຂົາຈຶ່ງມີສິດມີນັ້ນ ສົ່ງພວກທ່ານກັບຄືນເມືອ. ແຕ່ວ່າ ສປປ ລາວຫັ້ນບໍ່ຍອມຮັບເອົາຄົນເພິ່ນກໍມີ ແຕ່ວ່າອາເມລິກາກໍມີຊ່ອງທາງເພິ່ນສົ່ງໄປປະເທດອື່ນທີ່ເຂົາ ອາເມລິກາຮັບຮອງໄວ້ ມັນກໍມີ. ອັນນີ້ກໍຢາກໃຫ້ພໍ່ແມ່ພີ່ນ້ອງລາວ ລູກຫຼານລາວທີ່ວ່າມາອາເມລິກາ ທີ່ວ່າພວກທ່ານໄດ້ສັນຊາດ ຫຼືບໍ່ໄດ້ສັນຊາດກໍໄດ້ບັດຂຽວ ກໍພວກທ່ານຜິດກົດໝາຍ ພວກທ່ານກໍຖືກແນວນະໂຍບາຍຂອງທ່ານທຳທີ່ວ່າເພິ່ນປາບປາມຄົນຜິດກົດໝາຍ. ຖ້າພວກທ່ານບາງຄົນຫັ້ນໄດ້ບັດຂຽວ ໄດ້ກິນເງິນນັ້ນເຖົ້າເງິນນັ້ນແລ້ວ ເຂົາສົ່ງເມືອປະເທດລາວແລ້ວ ຍັງເຄລມເອົາເງິນຄົນເຖົ້າຢູ່ໃນຫັ້ນ. ແຕ່ວ່າທາງອັນນັ້ນເຂົາມາວ່າ ຖ້າເອົາແນວນັ້ນ ຖ້າພີ່ນ້ອງທີ່ຮັບຢູ່ນີ້ ກໍມີຄວາມຜິດຄືກັນ. ຜູ້ທີ່ສົ່ງກັບຄືນເມືອງລາວແລ້ວ ຄັນບໍ່ໄປລາຍງານ ເຈົ້າຍັງກິນເງິນຢູ່ ບໍ່ໄປລາຍງານສະຖານທູດເຂົາ ອັນນີ້ເຈົ້າກໍຜິດຊ້ຳອີກ. ອັນນີ້ຢາກຂໍໃຫ້ວ່າພີ່ນ້ອງລາວໄດ້ຮູ້ວ່າ ການສົ່ງການກັບນີ້ມັນເປັນແນວໃດ. ແຕ່ວ່າຢາກຂໍຝາກຄວາມຫາພໍ່ແມ່ພີ່ນ້ອງລາວທີ່ຢູ່ໃນສະຫະລັດອາເມລິການີ້ແຫຼະ ພວກທ່ານກ່ອນຈະໄດ້ສັນຊາດນັ້ນ ພວກທ່ານເຊັນຫຍັງແດ່ຕໍ່ immigration ຂອງເຂົາຫັ້ນ ເພາະວ່າເຂົາບອກວ່າພວກທ່ານຕ້ອງຊ່ວຍເຫຼືອອາເມລິກາ ຖ້າລະຄອມມິວນິດເຂົ້າມາ ຫຼືວ່າບໍ່ໃຫ້ແຜ່ຜາຍຄອມມິວນິດຢູ່ໃນອາເມລິກາ ພວກທ່ານຍັງ ບາງຄົນກໍຍັງໄປເຊີນສະຖານທູດອອກມາກິນລ້ຽງບໍ ຊຸມແຊວກັນແຮ່ ບາງເທື່ອກໍຢູ່ນຳວັດນຳວາ ນຳການຊຸມແຊວ ການເອົາເລື່ອງຄອມມິວນິດອອກມາເວົ້າ ທີ່ຮ້າຍປ້າຍສີໃສ່ອາເມລິກາ ແນວນັ້ນບໍ່ດີ. ພ ວກທ່ານ ຖ້າວ່າອາເມລິກາບໍ່ດີ ຢາກຂໍຝາກກັນ ພີ່ນ້ອງລາວເຮົານີ້ແຫຼະ ຖ້າພວກໃດວ່າອາເມລິກາບໍ່ດີ ອັນກະລາວດີ ພວກທ່ານກໍຮູ້ແລ້ວຕົວະ ປະເທດຂອງທ່ານ ພວກທ່ານກໍກັບເມືອເອງ. ອັນນີ້ກໍ ຖ້າວ່າທູດກ່ອນຈະອອກມາຫັ້ນ ເຂົາກໍຕ້ອງໄດ້ຮັບຄຳເຊີນຄຳນັ້ນ ຫຼືວ່າທາງການອະນຸຍາດໃຫ້ອອກມາ ຄ່ອຍມາໄດ້ເດີ ພໍ່ແມ່ພີ່ນ້ອງລາວ ທີ່ວ່າພວກທ່ານເຂົ້າໄປຫາສະຖານທູດໄປຫຍັງຫັ້ນ ແຕ່ວ່າພວກທ່ານອອກມາຕ່າງເມືອງ ຕ່າງແຂວງ ຕ່າງລັດ ມາກິນລ້ຽງມານັ້ນ ພວກທ່ານມີຄວາມຜິດແລ້ວເດີ. ໃຫ້ພວກທ່ານເອົາໄປພິຈາລະນາເບິ່ງວ່າ ເອົາດ້ວຍຄວາມວ່າເຮົາກັບຄົນລາວຄືກັນ ອັນໃດທີ່ຜິດທີ່ແມ່ນ ຫຼືວ່າອັນໃດຖືກຕ້ອງ ຄວາມດີຄວາມງາມ ເຮົາກໍແຜ່ຜາຍສົ່ງໃຫ້ກັນ ໃຫ້ມັນໄດ້ດັບໄດ້ດີ ໄດ້ມີຄວາມຮູ້ຄວາມສະຫຼາດ ບໍ່ແມ່ນວ່າຖິ້ມຮ້າຍໃສ່ອາເມລິກາ. ບາງຄົນກໍວ່າທ່ານທຣຳ ປະທານາທິບໍດີທຣຳເວົ້າວ່າບໍ່ຕ້ອງກ່ຽວກັບປະເທດອື່ນ ຕ້ອງເອົາອາເມລິການີ້ກ່ອນໝູ່. ອັນນີ້ພວກທ່ານກໍຄົງຈະໄດ້ຍິນແລ້ວວ່າ ທ່ານທຣຳວ່າອາເມລິກາເຟີສ ບໍ່ແມ່ນຊິວ່າ ພວກທ່ານກໍຊິຄືກັນ ຢູ່ປະເທດໃດ ພວກທ່ານກໍເອົາປະເທດນັ້ນເປັນຕົ້ນຫຼັກຕົ້ນຕໍ ພວກທ່ານກໍນັບຖືຂອງປະເທດທີ່ທ່ານຢູ່ເອງຫັ້ນແຫຼະ. ອັນນີ້ເຮົາປະຊາຊົນລາວ ເຮົາກໍວ່າລາວດີ ແຕ່ວ່າພວກທ່ານກໍຄິດເບິ່ງວ່າລາວເປັນຈັ່ງໃດໃນປັດຈຸບັນນີ້. ພວກທ່ານຊິມາຖິ້ມຮ້າຍໃສ່ວ່າອາເມລິກາໄປລຸກລານລາວ ເອົາລຸກລານລາວຢູ່ພວກປານນັ້ນ ແຕ່ວ່າອາເມລິກາໄປບໍ່ຢາກໃຫ້ພວກທ່ານເປັນຄອມມິວນິດ ແລ້ວກໍຊິມາຕໍ່ຕ້ານຢູ່ຫັ້ນ. ອັນນີ້ກໍຢາກໃຫ້ພວກໜຸ່ມນ້ອຍພວກຫຍັງກໍຕິດຕາມເບິ່ງວ່າ ຄວາມຈິງມັນເປັນແນວໃດ. ພວກເຮົາຢາກເອົາແຕ່ຄວາມຈິງອອກມາເວົ້າ ແຕ່ວ່າຖ້າວ່າພວກທ່ານເວົ້າຄວາມຈິງຢູ່ ສປປ ລາວຫັ້ນ ແປວ່າເວົ້າບໍ່ໄດ້ຄວາມຈິງ. ອັນໃດທີ່ວ່າພາກລັດເຮັດຫັ້ນ ຍ້ອງຍໍເພິ່ນ ອັນນັ້ນດີຫຼາຍ. ອັນນີ້ກໍຂໍຂອບໃຈ ມີເທົ່ານັ້ນແຫຼະ. ໂອເຄ ມີຫຍັງບໍ່ເພີ່ມເຕີມບໍ່ ທ່ານໄມໂຄ ແພງດີ? ກະສຳລັບແລງມື້ນີ້ ມີເທົ່ານັ້ນແຫຼະ ທ່ານວັນລັງ. ໂອເຄ ທ່ານຜູ້ຊົມທາງບ້ານທີ່ເຄົາລົບ, ລາຍການທີ່ທ່ານຊົມຢູ່ໃນຂະນະນີ້ ຮ້ອງວ່າລາຍການເຈາະບັນຫາຊອກຫາທາງອອກ ເປັນລາຍການສະໜັບສະໜູນໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ເປັນລາຍການປະຈຳສັບປະດາ, ລາຍການຂ່າວ ແລະກະວິຈານການເມືອງຢູ່ໃນປະເທດລາວ, ຢູ່ໃນ ສປປ ລາວ. ມື້ນີ້ເວລາໄດ້ໝົດລົງແລ້ວ, ຄະນະຈັດທຳຂອງພວກເຮົາທັງສາມຄົນ ຂໍລາຈາກທ່ານຜູ້ຊົມທາງບ້ານໄປກ່ອນ. ໂອກາດໜ້າພໍ້ກັນໃໝ່. ສະບາຍດີ, ໂຊກດີທຸກຜູ້ທຸກຄົນ. ບາຍ. ບາຍ.